ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າຂອງວັນອັງຄານ ວັນທີ 25 ສິງຫາ 2026 ນຳສະເໜີຂ່າວຄັ້ງນີ້ໂດຍເອກະສັນ ທິບພະຈັກ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ເຈົ້າ, ວັນນີ້ພວກເຮົາກໍມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ ທັງຂ່າວພາຍໃນ, ຂ່າວຕ່າງປະເທດ ແລະ ຂ່າວກິລາ. ໃຫ້ເປັນທີ່ມາເລີ່ມທີ່ກອງປະຊຸມຂອງລັດຖະບານສະໄໝສາມັນ ປະຈຳເດືອນສິງຫາ 2026 ໄດ້ໄຂຂຶ້ນໃນຕອນເຊົ້າຂອງວັນທີ 24 ສິງຫາຜ່ານມາ. ເຊິ່ງໃນທີ່ປະຊຸມນີ້ ພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ໃນກອງປະຊຸມກໍໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳຄິດຄຳເຫັນ ແລະ ພິຈາລະນາຕໍ່ບັນດາຫົວຂໍ້ທີ່ສຳຄັນຫຼາຍຫົວຂໍ້. ກອງປະຊຸມໄດ້ໄຂຂຶ້ນໃນທ່າມກາງບັນຍາກາດທົ່ວພັກທົ່ວລັດ ແລະ ທົ່ວປວງຊົນລາວບັນດາເຜົ່າ ກຳລັງຂຸ້ນຂ້ຽວຈັດຕັ້ງຜັນຂະຫຍາຍມະຕິຂອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10, ວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ຄວາມທຸກຍາກ. ຄຽງຄູ່ກັນນັ້ນ ກໍຢູ່ໃນທ່າມກາງທີ່ສະພາບການຂອງພາກພື້ນ ແລະ ສາກົນຍັງສືບຕໍ່ເຄັ່ງຮ້ອນ, ສັບສົນ ແລະ ຄາດຄະເນໄດ້ຍາກ. ສຳລັບປະເທດລາວເຮົາກໍໄດ້ຮັບຜົນກະທົບຈາກສະພາບການດັ່ງກ່າວ, ໂດຍສະເພາະດ້ານລາຄານ້ຳມັນເຊື້ອໄຟ, ການຜັນຜວນຂອງອັດຕາແລກປ່ຽນເງິນຕາ, ການຂົນສົ່ງ, ລາຄາສິນຄ້າ, ຄ່າຄອງຊີບເພີ່ມສູງຂຶ້ນ, ລວມທັງຜົນກະທົບຈາກໄພພິບັດທາງທຳມະຊາດ, ໄພນ້ຳຖ້ວມ, ນ້ຳໄຫຼຊຸ ຢູ່ແປດແຂວງ, ເຮັດໃຫ້ສົ່ງຜົນກະທົບຕໍ່ເຮືອນຊານບ້ານຊ່ອງ, ເນື້ອທີ່ເຮັດການຜະລິດ, ຊີວິດ ແລະ ຊັບສິນຂອງປະຊາຊົນ, ທັງກະທົບໃສ່ພື້ນຖານໂຄງລ່າງຢ່າງໜັກໜ່ວງ. ຕໍ່ໜ້າສະພາບການດັ່ງກ່າວ, ທ່ານນາຍົກລັດຖະມົນຕີ, ບັນດາທ່ານຮອງນາຍົກລັດຖະມົນຕີ ແລະ ສະມາຊິກລັດຖະບານຈຳນວນໜຶ່ງ ກໍໄດ້ລົງຕິດຕາມແກ້ໄຂບັນຫາຕົວຈິງ, ພ້ອມທັງມອບເຄື່ອງຊ່ວຍເຫຼືອໃຫ້ປະຊາຊົນຜູ້ທີ່ຖືກຜົນກະທົບຢູ່ທ້ອງຖິ່ນຕ່າງໆ. ພ້ອມດຽວກັນນັ້ນ, ທ່ານນາຍົກລັດຖະມົນຕີໄດ້ຊີ້ນຳຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ແລະ ຂັ້ນແຂວງ ເອົາໃຈໃສ່ຊີ້ນຳ ແລະ ຊ່ວຍເຫຼືອເບື້ອງຕົ້ນ, ລວມທັງການກະກຽມຮັບມືໄພພິບັດທີ່ອາດຈະເກີດຂຶ້ນ. ກອງປະຊຸມຈະໄດ້ດຳເນີນເປັນເວລາ 2 ວັນ, ໂດຍຈະໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳເຫັນ ແລະ ພິຈາລະນາຕໍ່ບັນດາຫົວຂໍ້ທີ່ສຳຄັນ ເຊັ່ນວ່າ ລາຍງານສະພາບພົ້ນເດັ່ນ ແລະ ວຽກງານຈຸດສຸມຮີບດ່ວນຈຳນວນໜຶ່ງ ຄືການປະຕິບັດວຽກຈຸດສຸມພົ້ນເດັ່ນປະຈຳເດືອນສິງຫາ ແລະ ທິດທາງແຜນການປະຈຳເດືອນກັນຍາ 2026 ຂອງລັດຖະບານ, ສະພາບການຄຸ້ມຄອງລາຄາສິນຄ້າ ແລະ ການແກ້ໄຂບັນຫານ້ຳມັນເຊື້ອໄຟ, ສະພາບໄພພິບັດທີ່ເກີດຂຶ້ນໃນປີ 2026 ແລະ ແຜນການກຽມຄວາມພ້ອມຮັບມືໃນທ້າຍປີ 2026 ແລະ ຮ່າງດຳລັດວ່າດ້ວຍມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາສະບັບປັບປຸງ, ຮ່າງກົດໝາຍວ່າດ້ວຍລັດຖະບານສະບັບປັບປຸງ, ຮ່າງກົດໝາຍວ່າດ້ວຍການຈັດຊື້ຈັດຈ້າງດ້ວຍທຶນຂອງລັດສະບັບປັບປຸງ, ຮ່າງກົດໝາຍວ່າດ້ວຍການຄວບຄຸມເຄື່ອງດື່ມທີ່ມີທາດເຫຼົ້າສະບັບປັບປຸງ, ຮ່າງກົດໝາຍວ່າດ້ວຍການປະກັນສຸຂະພາບສະບັບປັບປຸງ, ຮ່າງກົດໝາຍວ່າດ້ວຍປະກັນສັງຄົມສະບັບປັບປຸງ, ລວມໄປເຖິງຮ່າງກົດໝາຍວ່າດ້ວຍການບິນພົນລະເຮືອນສະບັບປັບປຸງ, ຮ່າງນະໂຍບາຍພິເສດຕໍ່ການພັດທະນາແຂວງຫົວພັນ ແລະ ແຂວງຜົ້ງສາລີ, ຮ່າງຄຳສັ່ງວ່າດ້ວຍການປັບປຸງນະໂຍບາຍ ແລະ ເພີ່ມທະວີການຄຸ້ມຄອງການພັດທະນາແຮ່ທາດໃນໄລຍະໃໝ່, ຮ່າງກົດໝາຍວ່າດ້ວຍການຕ້ານ ແລະ ສະກັດກັ້ນອາຊະຍາກຳທາງໄຊເບີສະບັບປັບປຸງ, ຮ່າງກົດໝາຍວ່າດ້ວຍກຳລັງປ້ອງກັນຄວາມສະຫງົບປະຊາຊົນລາວສະບັບປັບປຸງ, ຮ່າງດຳລັດວ່າດ້ວຍຕຳແໜ່ງບໍລິຫານຂອງພະນັກງານລັດຖະກອນສະບັບປັບປຸງ. ເຊິ່ງໂອກາດດັ່ງກ່າວ, ທ່ານປະທານກອງປະຊຸມໄດ້ຮຽກຮ້ອງໃຫ້ບັນດາທ່ານສະມາຊິກລັດຖະບານ ແລະ ບັນດາທ່ານທີ່ເຂົ້າຮ່ວມກອງປະຊຸມ ພ້ອມກັນເອົາໃຈໃສ່ຄົ້ນຄວ້າ ແລະ ປະກອບຄຳເຫັນຢ່າງເລິກເຊິ່ງ ແທດກັບສະພາບຄວາມເປັນຈິງຂອງແຕ່ລະບັນຫາ, ດ້ວຍການສະເໜີທັດສະນະຢ່າງກົງໄປກົງມາ, ກະທັດຮັດ ແລະ ມີຈຸດສຸມ, ເຮັດໃຫ້ຜົນຂອງກອງປະຊຸມຄັ້ງນີ້ໄດ້ຮັບຜົນເປັນຢ່າງດີ. ໃນທ້າຍອາທິດທີ່ຜ່ານມາ ທີ່ສຳນັກງານນາຍົກລັດຖະມົນຕີ ໄດ້ມີຫົວໜ່ວຍທຸລະກິດຈຳນວນສີ່ພາກສ່ວນ ນຳເອົາເງິນມາມອບໃຫ້ແກ່ລັດຖະບານ ເພື່ອນຳໄປຊ່ວຍເຫຼືອບັນດາພໍ່ແມ່ປະຊາຊົນ ແລະ ຟື້ນຟູພື້ນຖານໂຄງລ່າງທີ່ໄດ້ຮັບຜົນກະທົບເສຍຫາຍຈາກໄພນ້ຳຖ້ວມທີ່ທ້ອງຖິ່ນຕ່າງໆ ລວມທັງໝົດແມ່ນ 19 ຕື້ກີບ. ໂດຍໃຫ້ກຽດເຂົ້າຮ່ວມເປັນສັກຂີພິຍານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ຕາງໜ້າລັດຖະບານ, ກ່າວຮັບໂດຍທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ຮອງປະທານຜູ້ປະຈຳການຄະນະກຳມະການຄຸ້ມຄອງໄພພິບັດສູນກາງ. ບັນດາພາກສ່ວນທີ່ນຳເງິນມາມອບຊ່ວຍເຫຼືອໃນຄັ້ງນີ້ປະກອບມີ ກຸ່ມບໍລິສັດຈະເລີນເຊກອງພະລັງງານຈຳກັດ, ທະນາຄານສົ່ງເສີມກະສິກຳຈຳກັດ, ບໍລິສັດຫຸ້ນສ່ວນລົງທຶນ ແລະ ພັດທະນາພະລັງງານຫວຽດລາວ ພາກສ່ວນລະ 5 ຕື້ກີບ ແລະ ກຸ່ມບໍລິສັດໂຊກໄຊຈຳກັດ ຈຳນວນ 4 ຕື້ກີບ, ລວມມູນຄ່າທັງໝົດ 19 ຕື້ກີບ. ໃນໂອກາດນີ້ ທ່ານນາຍົກລັດຖະມົນຕີໄດ້ກ່າວສະແດງຄວາມຂອບໃຈຕໍ່ບັນດາບໍລິສັດທີ່ໄດ້ໃຫ້ການຊ່ວຍເຫຼືອລັດຖະບານ ກໍຄືປະຊາຊົນລາວ ທັງໄລຍະຜ່ານມາ ແລະ ປັດຈຸບັນ, ເຊິ່ງການຊ່ວຍເຫຼືອດັ່ງກ່າວແມ່ນສອດຄ່ອງກັບຄວາມຮຽກຮ້ອງຕ້ອງການຂອງສະພາບການຕົວຈິງໃນປັດຈຸບັນ. ທັງເປັນການເສຍສະຫຼະເພື່ອປະກອບສ່ວນເຂົ້າໃນການແກ້ໄຂຜົນກະທົບ ແລະ ຟື້ນຟູຊີວິດການເປັນຢູ່ຂອງຜູ້ທີ່ປະສົບໄພທາງທຳມະຊາດ ໃຫ້ກັບຄືນມາສູ່ສະພາບການທີ່ປົກກະຕິໄດ້ໂດຍໄວ, ໂດຍຢືນຢັນວ່າຈະຊີ້ນຳພາກສ່ວນທີ່ກ່ຽວຂ້ອງ ເພື່ອນຳເອົາການຊ່ວຍເຫຼືອດັ່ງກ່າວໄປນຳໃຊ້ດ້ວຍຄວາມໂປ່ງໃສ, ຖືກຕ້ອງ ແລະ ຖືກເປົ້າໝາຍຢ່າງແທ້ຈິງ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ລົງຕິດຕາມສະພາບຜົນກະທົບຈາກນ້ຳຖ້ວມ, ນ້ຳໄຫຼຊຸຢູ່ເມືອງກະລຶມ ແຂວງເຊກອງ, ພ້ອມເນັ້ນໃຫ້ທຸກພາກສ່ວນເລັ່ງໃຫ້ການຊ່ວຍເຫຼືອປະຊາຊົນທີ່ໄດ້ຮັບຜົນກະທົບ, ເຝົ້າລະວັງເຂດສ່ຽງ ແລະ ຟື້ນຟູຄວາມເສຍຫາຍໃຫ້ກັບມາສູ່ປົກກະຕິໂດຍໄວ. ຕອນເຊົ້າວັນທີ 22 ສິງຫາ 2026 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມຄະນະ ໄດ້ລົງຕິດຕາມສະພາບຜົນກະທົບຈາກໄພພິບັດທຳມະຊາດ, ໂດຍສະເພາະນ້ຳຖ້ວມ, ນ້ຳໄຫຼຊຸ ຢູ່ເມືອງກະລຶມ ແຂວງເຊກອງ, ໂດຍມີທ່ານ ຂັນຕີ ສິລິວົງສາ ປະທານຄະນະກຳມະການປົກຄອງແຂວງເຊກອງ ພ້ອມການນຳ ແລະ ພະນັກງານຫຼັກແຫຼ່ງຂອງເມືອງໃຫ້ການຕ້ອນຮັບ. ໂອກາດນີ້ ທ່ານ ສາຍຄຳ ແກ້ວບຸນປານ ເລຂາພັກເມືອງກະລຶມ ໄດ້ລາຍງານວ່າ ໄພພິບັດທຳມະຊາດໃນເດືອນສິງຫາ 2026 ໄດ້ສ້າງຄວາມເສຍຫາຍຫຼາຍສົມຄວນ, ໂດຍມີທັງເສັ້ນທາງ, ຂົວ, ລະບົບຊົນລະປະທານ, ພື້ນທີ່ການຜະລິດ, ໜອງປາ, ສັດລ້ຽງ, ໂຮງຮຽນ ແລະ ສຸກສາລາ. ບາງພື້ນທີ່ຖືກນ້ຳໄຫຼຊຸ, ໄຫຼເຊາະ, ນ້ຳຖ້ວມ ແລະ ດິນເຈື່ອນທັບຖົມ. ປັດຈຸບັນພາກສ່ວນກ່ຽວຂ້ອງກຳລັງເກັບກຳ ແລະ ປະເມີນຄວາມເສຍຫາຍ. ທ່ານນາຍົກລັດຖະມົນຕີໄດ້ສະແດງຄວາມຫ່ວງໃຍ ແລະ ເຫັນອົກເຫັນໃຈຕໍ່ປະຊາຊົນທີ່ໄດ້ຮັບຜົນກະທົບ, ພ້ອມເນັ້ນໃຫ້ຄະນະຄຸ້ມຄອງໄພພິບັດຂັ້ນແຂວງ ແລະ ທຸກໜ່ວຍງານ ສຸມກຳລັງຊ່ວຍເຫຼືອ ແລະ ເບິ່ງແຍງຜູ້ປະສົບໄພ, ຄວບຄູ່ກັບການເຝົ້າລະວັງປະຊາຊົນໃນເຂດສ່ຽງ, ພ້ອມທັງເລັ່ງຟື້ນຟູຄວາມເສຍຫາຍໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ພ້ອມນີ້ໄດ້ເນັ້ນໃຫ້ປະຊາຊົນເພີ່ມຄວາມລະມັດລະວັງ, ເບິ່ງແຍງລູກຫຼານ ແລະ ຕິດຕາມຂ່າວສານກ່ຽວກັບສະພາບອາກາດ ແລະ ລະດັບນ້ຳຢ່າງໃກ້ຊິດ. ຫາກມີສັນຍານຄວາມສ່ຽງ, ເຈົ້າໜ້າທີ່ຕ້ອງຮີບຮ້ອນເຂົ້າຊ່ວຍເຫຼືອ ແລະ ຍົກຍ້າຍປະຊາຊົນໄປຢູ່ບ່ອນປອດໄພ. ພ້ອມກັນນີ້, ໃຫ້ຂະແໜງການ ແລະ ໜ່ວຍງານກ່ຽວຂ້ອງເລັ່ງສ້າງແຜນປ້ອງກັນ, ແຜນຮັບມື ແລະ ແຜນຟື້ນຟູຫຼັງໄພພິບັດ, ໂດຍວາງແຜນວຽກ, ກຳລັງຄົນ, ງົບປະມານໃຫ້ລະອຽດ, ພ້ອມເພີ່ມທະວີວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ສ້າງເງື່ອນໄຂໃຫ້ປະຊາຊົນເຂົ້າເຖິງການສຶກສາ ແລະ ສາທາລະນະສຸກ, ສືບຕໍ່ພັດທະນາຊົນນະບົດ, ຈັດສັນທີ່ຢູ່ອາໄສ ແລະ ອາຊີບ ເພື່ອແກ້ໄຂຄວາມທຸກຍາກ ແລະ ຍົກສູງຊີວິດການເປັນຢູ່. ສ່ວນທ້ອງຖິ່ນໃຫ້ເປັນເຈົ້າການ ແລະ ມີສ່ວນຮ່ວມໃນການປະກອບສ່ວນປົກປັກຮັກສາ ແລະ ປັບປຸງສ້ອມແປງເສັ້ນທາງໃນທ້ອງຖິ່ນຂອງຕົນໃຫ້ຫຼາຍຂຶ້ນ. ໂອກາດດັ່ງກ່າວ, ທ່ານນາຍົກລັດຖະມົນຕີໄດ້ມອບເງິນ, ເຄື່ອງອຸປະໂພກບໍລິໂພກ, ຢາ ແລະ ອຸປະກອນການແພດຈຳນວນໜຶ່ງ ໃຫ້ແກ່ອົງການປົກຄອງແຂວງເຊກອງ ແລະ ເມືອງກະລຶມ ເພື່ອນຳໄປຊ່ວຍເຫຼືອປະຊາຊົນ ແລະ ເລັ່ງແກ້ໄຂຜົນກະທົບຈາກໄພພິບັດໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ສ່ວນທາງເມືອງຄົງເຊໂດນ ແຂວງສາລະວັນ ກໍໄດ້ຮັບຜົນກະທົບຈຳນວນ 54 ບ້ານ, 4,100 ກວ່າຄອບຄົວທີ່ໄດ້ຮັບຄວາມເສຍຫາຍຈາກນ້ຳຖ້ວມ. ທ່ານນາຍົກລັດຖະມົນຕີກໍໄດ້ລົງຕິດຕາມສະພາບ ແລະ ເນັ້ນໃຫ້ປະຊາຊົນສືບຕໍ່ໃຫ້ການຊ່ວຍເຫຼືອເຊິ່ງກັນແລະກັນ, ເຝົ້າລະວັງສະພາບນ້ຳຖ້ວມ ແລະ ວາງແຜນແກ້ໄຂບັນຫາໃນໄລຍະຍາວ. ຕອນບ່າຍວັນທີ 22 ສິງຫາ 2026 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມຄະນະ ໄດ້ລົງຕິດຕາມສະພາບນ້ຳຖ້ວມ ແລະ ມອບເຄື່ອງຊ່ວຍເຫຼືອບັນເທົາທຸກໃຫ້ປະຊາຊົນທີ່ຖືກຜົນກະທົບຢູ່ເມືອງຄົງເຊໂດນ ແຂວງສາລະວັນ, ໂດຍມີທ່ານ ດາວວົງ ພອນແກ້ວ ເລຂາພັກແຂວງ, ປະທານສະພາປະຊາຊົນແຂວງ ພ້ອມຄະນະນຳແຂວງ, ເມືອງ ແລະ ປະຊາຊົນໃຫ້ການຕ້ອນຮັບ. ທ່ານ ສີວິໄລ ສີລາດວງໃຈ ເລຂາພັກເມືອງ ໄດ້ລາຍງານວ່າ ໃນລະຫວ່າງວັນທີ 18 ຫາ 22 ສິງຫາ 2026 ນ້ຳຖ້ວມໄດ້ສົ່ງຜົນກະທົບ 54 ບ້ານ, 4,100 ຄອບຄົວ ແລະ 18,000 ກວ່າຄົນ. ນອກນັ້ນຍັງມີນາຫຼາຍກວ່າ 4,600 ເຮັກຕາ, ສັດໃຫຍ່ 1,900 ກວ່າໂຕ, ສັດປີກ 2600 ກວ່າໂຕ, ໂຮງຮຽນເຈັດແຫ່ງ, ສຳນັກງານລັດສອງແຫ່ງ ແລະ ເສັ້ນທາງ 15 ເສັ້ນ, ລວມຄວາມຍາວ 43 ກິໂລແມັດ ໄດ້ຮັບຜົນກະທົບ. ເມື່ອເກີດສະພາບນ້ຳຖ້ວມ, ອົງການປົກຄອງແຂວງ, ເມືອງ ແລະ ພາກສ່ວນກ່ຽວຂ້ອງ ໄດ້ສຸມກຳລັງ, ພາຫະນະ, ຢາປິ່ນປົວ ແລະ ເຄື່ອງຈຳເປັນເຂົ້າຊ່ວຍເຫຼືອ, ໂດຍສະເພາະການຍົກຍ້າຍປະຊາຊົນ, ສັດລ້ຽງ ແລະ ສິ່ງຂອງຈຳເປັນໄປຍັງບ່ອນປອດໄພໄດ້ທັນການ. ປັດຈຸບັນລະດັບນ້ຳໄດ້ຫຼຸດລົງຫຼາຍສົມຄວນ. ໃນໂອກາດນີ້, ທ່ານນາຍົກລັດຖະມົນຕີໄດ້ພົບປະ ແລະ ໂອ້ລົມກັບການນຳແຂວງ, ເມືອງ ແລະ ປະຊາຊົນທີ່ຖືກຜົນກະທົບ, ພ້ອມສະແດງຄວາມຫ່ວງໃຍຕໍ່ສະພາບການ ແລະ ຊີວິດການເປັນຢູ່ຂອງປະຊາຊົນ. ທ່ານເນັ້ນໃຫ້ຈັດຕັ້ງເວນຍາມເປັນຫູເປັນຕາໃນການຮັກສາຄວາມສະຫງົບ, ມ້ຽນມັດວັດຖຸສິ່ງຂອງໃຫ້ດີ ເພື່ອປ້ອງກັນບໍ່ໃຫ້ມີຜູ້ສວຍໂອກາດມາລັກລອບ, ໃຫ້ກະກຽມແນວພັນພືດ, ປັດໄຈການຜະລິດເພື່ອຟື້ນຟູຜະລິດພືດທົດແທນຫຼັງຈາກນ້ຳບົກແຫ້ງ, ກໍຄືໄລຍະທີ່ບໍ່ມີຄວາມສ່ຽງເກີດນ້ຳຖ້ວມອີກ. ພ້ອມນີ້ໃຫ້ເອົາໃຈໃສ່ສຸຂະອະນາໄມ ແລະ ຕິດຕາມສຸຂະພາບປະຊາຊົນຢ່າງໃກ້ຊິດ, ສືບຕໍ່ຊ່ວຍເຫຼືອແກ້ໄຂຄວາມຫຍຸ້ງຍາກ, ຕິດຕາມສະພາບອາກາດ. ເມື່ອນ້ຳບົກແຫ້ງລົງ ແລະ ເຫັນວ່າບໍ່ມີຄວາມສ່ຽງແລ້ວ, ຈຶ່ງພາກັນກັບສູ່ບ້ານເຮືອນຂອງຕົນເອງ. ສຳລັບການແກ້ໄຂໃນໄລຍະຍາວ, ທ່ານນາຍົກລັດຖະມົນຕີເນັ້ນໃຫ້ແຂວງ ແລະ ເມືອງ ສົມທົບກັບພາກສ່ວນກ່ຽວຂ້ອງ ຄົ້ນຄວ້າຈັດສັນທີ່ຢູ່ອາໄສໃໝ່ໃຫ້ປະຊາຊົນທີ່ຢູ່ເຂດຕ່ຳ ແລະ ປະສົບໄພນ້ຳຖ້ວມເປັນປະຈຳ ເພື່ອໃຫ້ມີທີ່ຢູ່ອາໄສທີ່ໝັ້ນຄົງ ແລະ ປອດໄພ. ໂອກາດດັ່ງກ່າວ, ທ່ານນາຍົກລັດຖະມົນຕີໄດ້ມອບເງິນ, ເຄື່ອງອຸປະໂພກບໍລິໂພກ, ຢາ ແລະ ອຸປະກອນການແພດ ໃຫ້ແກ່ອົງການປົກຄອງແຂວງສາລະວັນ ແລະ ເມືອງຄົງເຊໂດນ ເພື່ອນຳໄປຊ່ວຍເຫຼືອບັນເທົາທຸກ ແລະ ຟື້ນຟູຜົນກະທົບຈາກນ້ຳຖ້ວມ. ພ້ອມກັນນັ້ນ, ຄະນະຍັງໄດ້ລົງຕິດຕາມຄວາມຄືບໜ້າໂຄງການກໍ່ສ້າງຂົວຂ້າມນ້ຳເຊໂດນແຫ່ງທີ 4 ຕື່ມອີກ. ຕາແສງຄັນເກີງ ນະຄອນປາກເຊ ແຂວງຈຳປາສັກ ມີທັງໝົດ 13 ບ້ານ, ມີ 637 ຫຼັງຄາເຮືອນ, ເຊິ່ງໄດ້ຖືກຜົນກະທົບຈາກໄພນ້ຳຖ້ວມ, ເຊິ່ງທ່ານນາຍົກລັດຖະມົນຕີໄດ້ລົງພື້ນທີ່ເພື່ອໄປຕິດຕາມສະພາບ, ພ້ອມເນັ້ນໃຫ້ການເລັ່ງຊ່ວຍເຫຼືອ, ກະກຽມຮັບມື ແລະ ກໍມອບເຄື່ອງບັນເທົາທຸກໃຫ້ແກ່ປະຊາຊົນ. ຕອນແລງວັນທີ 22 ສິງຫາ 2026, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍຄະນະ ໄດ້ລົງຕິດຕາມກວດກາສະພາບພື້ນທີ່ນ້ຳຖ້ວມ ແລະ ມອບເຄື່ອງຊ່ວຍເຫຼືອບັນເທົາທຸກໃຫ້ແກ່ປະຊາຊົນທີ່ຖືກຜົນກະທົບຈາກໄພນ້ຳຖ້ວມ ຢູ່ຕາແສງຄັນເກິ່ງ ນະຄອນປາກເຊ ແຂວງຈຳປາສັກ. ການລົງພື້ນທີ່ໃນຄັ້ງນີ້ ມີທ່ານ ອະລຸນໄຊ ສຸນນະລາດ ເລຂາພັກແຂວງ, ປະທານສະພາປະຊາຊົນແຂວງຈຳປາສັກ ພ້ອມຄະນະນຳຂອງແຂວງ, ນະຄອນປາກເຊ ແລະ ປະຊາຊົນຜູ້ຖືກຜົນກະທົບໃຫ້ການຕ້ອນຮັບ. ທ່ານ ຄຳສະຫວາດ ສຸດທະວົງ ປະທານຄະນະກຳມະການປົກຄອງຕາແສງຄັນເກິ່ງ ໄດ້ລາຍງານໃຫ້ຮູ້ວ່າ ເຫດນ້ຳຖ້ວມໄດ້ສົ່ງຜົນກະທົບ 13 ບ້ານ ແລະ 600 ກວ່າຫຼັງຄາເຮືອນ, 3100 ກວ່າຄົນ. ນອກນັ້ນຍັງມີເນື້ອທີ່ນາ 137 ເຮັກຕາ, ໜອງປາ 38 ໜອງ, ເສັ້ນທາງຫ້າເສັ້ນ ແລະ ວັດໜຶ່ງແຫ່ງ. ມີ 14 ຄອບຄົວ ຈຳນວນ 60 ຄົນ ໄດ້ຍ້າຍໄປຢູ່ຈຸດພັກຊົ່ວຄາວ ແລະ ຍັງມີສັດໃຫຍ່ ແລະ ສັດປີກຈຳນວນໜຶ່ງຖືກຜົນກະທົບ. ຈາກຜົນກະທົບດັ່ງກ່າວ, ປະຊາຊົນໄດ້ຮັບການຊ່ວຍເຫຼືອເບື້ອງຕົ້ນແລ້ວ ເປັນເງິນເກືອບ 60 ລ້ານກີບ, ພ້ອມດ້ວຍເຄື່ອງອຸປະໂພກບໍລິໂພກຈຳນວນໜຶ່ງ. ໃນໂອກາດນີ້, ທ່ານນາຍົກລັດຖະມົນຕີໄດ້ພົບປະໂອ້ລົມ ແລະ ສະແດງຄວາມຊົມເຊີຍຕໍ່ອົງການປົກຄອງທຸກຂັ້ນ ທີ່ໄດ້ເບິ່ງແຍງ ແລະ ຊ່ວຍເຫຼືອປະຊາຊົນຢ່າງວ່ອງໄວ ແລະ ທັນການ, ພ້ອມທັງສະແດງຄວາມເປັນຫ່ວງເປັນໃຍຕໍ່ຊີວິດການເປັນຢູ່ຂອງປະຊາຊົນຜູ້ຖືກຜົນກະທົບ. ທ່ານເນັ້ນໃຫ້ພາກສ່ວນກ່ຽວຂ້ອງສືບຕໍ່ເອົາໃຈໃສ່ປົກປັກຮັກສາຊັບສິນຂອງປະຊາຊົນ, ຈັດຕັ້ງເວນຍາມໃຫ້ຄັກແນ່, ສ້າງຄວາມສາມັກຄີ ແລະ ຊ່ວຍເຫຼືອເຊິ່ງກັນແລະກັນໃນຍາມຫຍຸ້ງຍາກ. ພ້ອມນີ້ກໍໃຫ້ເອົາໃຈໃສ່ຮັກສາສຸຂະອະນາໄມຢູ່ຈຸດພັກເຊົາຊົ່ວຄາວ ແລະ ໃຫ້ແພດໝໍຕິດຕາມເບິ່ງແຍງສຸຂະພາບຂອງປະຊາຊົນຢ່າງໃກ້ຊິດ, ສືບຕໍ່ຕິດຕາມ ແລະ ແກ້ໄຂຄວາມຫຍຸ້ງຍາກຕ່າງໆໃຫ້ປະຊາຊົນ, ໃຫ້ຕິດຕາມສະພາບດິນຟ້າອາກາດ ແລະ ລະດັບນ້ຳຢ່າງໃກ້ຊິດ, ກະກຽມຄວາມພ້ອມຮັບມືກັບຄວາມສ່ຽງຕ່າງໆທີ່ອາດຈະເກີດຂຶ້ນໃຫ້ທັນການ. ຈາກນັ້ນ, ທ່ານນາຍົກລັດຖະມົນຕີກໍໄດ້ມອບເງິນ, ເຄື່ອງອຸປະໂພກບໍລິໂພກ, ຢາ ແລະ ອຸປະກອນການແພດຈຳນວນໜຶ່ງ ໃຫ້ແກ່ອົງການປົກຄອງແຂວງຈຳປາສັກ ເພື່ອນຳໄປຊ່ວຍເຫຼືອບັນເທົາທຸກປະຊາຊົນ ແລະ ແກ້ໄຂຜົນກະທົບຈາກໄພນ້ຳຖ້ວມ ໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ໃນຕອນເຊົ້າຂອງວັນທີ 23 ສິງຫາ 2026 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍຄະນະຈາກສູນກາງ ແລະ ແຂວງຈຳປາສັກ ໄດ້ລົງພື້ນທີ່ຢ້ຽມຢາມ ແລະ ມອບເຄື່ອງຊ່ວຍເຫຼືອໃຫ້ແກ່ປະຊາຊົນທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມ ຢູ່ທີ່ເມືອງປະທຸມພອນ ແຂວງຈຳປາສັກ. ຜົນກະທົບຈາກໄພພິບັດນ້ຳຖ້ວມໃນຄັ້ງນີ້ລວມມີ 28 ບ້ານ, ມີ 877 ຄອບຄົວ. ທ່ານນາງ ປະທຸມມາ ແກ້ວມະນີ ຮອງປະທານຄະນະກຳມະການປົກຄອງເມືອງປະທຸມພອນ ໄດ້ລາຍງານໃຫ້ຮູ້ວ່າ ຈາກສະພາບຝົນຕົກໜັກໃນໄລຍະວັນທີ 10 ຫາ 20 ສິງຫາ 2026 ເຮັດໃຫ້ນ້ຳຂອງ ແລະ ນ້ຳຫ້ວຍສາຂາເພີ່ມລະດັບສູງຂຶ້ນຢ່າງວ່ອງໄວ, ສົ່ງຜົນກະທົບຕໍ່ປະຊາຊົນ 28 ບ້ານ, 877 ຄອບຄົວ, 3,800 ກວ່າຄົນ. ເຊິ່ງເຂດທີ່ໄດ້ຮັບຜົນກະທົບໜັກແມ່ນເຂດຕາແສງປະທຸມພອນ ຖືກນ້ຳຖ້ວມໜັກ 13 ບ້ານ, ຖ້ວມເນື້ອທີ່ນາ 800 ກວ່າເຮັກຕາ, ສວນມັນຕົ້ນ 70 ເຮັກຕາ, ສວນໝາກນາວ 34 ເຮັກຕາ, ສວນຢາງພາລາ 7 ເຮັກຕາ, ເສັ້ນທາງ 14 ເສັ້ນ ແລະ ອື່ນໆ. ຕໍ່ສະພາບການດັ່ງກ່າວ, ຄະນະກຳມະການປົກຄອງໄພພິບັດຂັ້ນເມືອງ ໄດ້ສົມທົບກັບກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ພາກສ່ວນທີ່ກ່ຽວຂ້ອງ ລົງຍົກຍ້າຍປະຊາຊົນ, ສັດລ້ຽງ ແລະ ຊັບສິນໄປຢູ່ບ່ອນທີ່ປອດໄພ, ພ້ອມທັງກະກຽມເຮືອຈັກ 1,000 ກວ່າລຳ, ພາຫະນະ 16 ຄັນ ແລະ ກຳນົດຈຸດອົບພະຍົບ 18 ຈຸດ ເພື່ອຮັບມືກັບ 26 ບ້ານທີ່ມີຄວາມສ່ຽງໄພ. ໃນໂອກາດດັ່ງກ່າວນີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ກໍໄດ້ໃຫ້ກຽດພົບປະໂອ້ລົມ ແລະ ໃຫ້ກຳລັງໃຈປະຊາຊົນ, ເຊິ່ງຍາມໃດພັກ ແລະ ລັດຖະບານກໍໄດ້ຕິດຕາມສະພາບ ແລະ ຊີ້ນຳວຽກງານຂອງທ້ອງຖິ່ນຢ່າງໃກ້ຊິດເປັນປົກກະຕິ. ເມື່ອຮັບຊາບບັນຫາທີ່ເກີດຂຶ້ນ, ແມ່ນໄດ້ຊີ້ນຳຂະແໜງການທີ່ກ່ຽວຂ້ອງຂັ້ນສູນກາງ ແລະ ທ້ອງຖິ່ນ ຮີບຮ້ອນໃຫ້ການຊ່ວຍເຫຼືອ ແລະ ແກ້ໄຂຄວາມຫຍຸ້ງຍາກດ້ານຕ່າງໆຢ່າງທັນການ, ເປັນຕົ້ນ ດ້ານກຳລັງ, ພາຫະນະ, ວັດຖຸອຸປະກອນ, ງົບປະມານ ແລະ ອື່ນໆ. ສະນັ້ນ, ໃນຍາມພົບກັບຄວາມຫຍຸ້ງຍາກຄືແນວນີ້ ແມ່ນໃຫ້ເອົາໃຈໃສ່ເພີ່ມທະວີຄວາມສາມັກຄີຊ່ວຍເຫຼືອເຊິ່ງກັນແລະກັນ, ໃຫ້ມີສະຕິລະວັງຕົວ, ຕິດຕາມສະພາບດິນຟ້າອາກາດຢ່າງໃກ້ຊິດ, ກະກຽມຄວາມພ້ອມດ້ານຕ່າງໆ ເພື່ອຮັບມືກັບຄວາມສ່ຽງຕ່າງໆທີ່ອາດຈະເກີດຂຶ້ນຕື່ມອີກໃນຕໍ່ໜ້າ. ເອົາໃຈໃສ່ຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມ, ມີສະຕິຕໍ່ກຸ່ມຄົນຂີ້ລັກງັດແງະ, ເຊິ່ງອາດສວຍໂອກາດໃນຍາມຫຍຸ້ງຍາກນີ້. ກະກຽມຄວາມພ້ອມດ້ານຕ່າງໆ ເພື່ອທຳການຜະລິດທົດແທນ ພາຍຫຼັງທີ່ນ້ຳບົກແຫ້ງ ແລະ ໝົດເຂດໄລຍະຄວາມສ່ຽງ. ໃຫ້ປະຊາຊົນເອົາໃຈໃສ່ຮັກສາສຸຂະອະນາໄມ, ໃຫ້ແພດໝໍຕິດຕາມເບິ່ງແຍງສຸຂະພາບຂອງປະຊາຊົນຢ່າງໃກ້ຊິດ, ລວມທັງການປ້ອງກັນພະຍາດຕາມລະດູການ. ໃນຕໍ່ໜ້າ, ໃຫ້ເອົາໃຈໃສ່ນຳໃຊ້ທ່າແຮງບົ່ມຊ້ອນຂອງທ້ອງຖິ່ນເຂົ້າໃນການພັດທະນາເສດຖະກິດສັງຄົມໃຫ້ເກີດປະໂຫຍດສູງສຸດ ຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ໃຫ້ແຂງແຮງ ແລະ ປາກົດຜົນເປັນຈິງ. ຫຼັງຈາກນັ້ນ, ທ່ານນາຍົກລັດຖະມົນຕີກໍໄດ້ມອບເງິນ ແລະ ເຄື່ອງອຸປະໂພກບໍລິໂພກຈຳນວນໜຶ່ງ ໃຫ້ແກ່ອົງການປົກຄອງເມືອງ ແລະ ຕາແສງປະທຸມພອນ ເພື່ອນຳໄປຊ່ວຍເຫຼືອປະຊາຊົນ ແລະ ແກ້ໄຂຄວາມຫຍຸ້ງຍາກຕ່າງໆ. ທ່ານຜູ້ຊົມ, ໃນຫ້າບ້ານລວມ 122 ຄອບຄົວຂອງເມືອງນານ ແຂວງຫຼວງພະບາງ ໄດ້ຮັບຜົນກະທົບຈາກໄພນ້ຳຖ້ວມກະທັນຫັນ, ເຊິ່ງມີມູນຄ່າເສຍຫາຍຫຼາຍກວ່າ 2 ຕື້ 800 ລ້ານກີບ. ໃນໂອກາດນີ້, ຄະນະນຳຄະນະໂຄສະນາອົບຮົມສູນກາງພັກ ກໍໄດ້ລົງໄປຢ້ຽມຢາມພ້ອມມອບເຄື່ອງຊ່ວຍເຫຼືອ ມູນຄ່າ 293 ລ້ານກີບ ເພື່ອເປັນການບັນເທົາທຸກປະຊາຊົນໃນເບື້ອງຕົ້ນ. ຕອນເຊົ້າວັນທີ 23 ສິງຫາ 2026 ທ່ານ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ ພ້ອມຄະນະ ໄດ້ເຄື່ອນໄຫວຕິດຕາມ ແລະ ມອບເຄື່ອງຊ່ວຍເຫຼືອໃຫ້ປະຊາຊົນທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມ, ໂດຍໄດ້ຮັບການຕ້ອນຮັບຈາກທ່ານ ຄຳຫຼ້າ ລຽນປະດິດ ຮອງເລຂາຄະນະບໍລິຫານງານພັກແຂວງຫຼວງພະບາງ, ພ້ອມດ້ວຍການນຳຂັ້ນແຂວງ ແລະ ພະນັກງານຫຼັກແຫຼ່ງເມືອງນານ. ຕາມການລາຍງານຂອງທ່ານ ໄຊນະຄອນ ສຸດທິດາ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງນານ, ເຫດນ້ຳຖ້ວມເກີດຂຶ້ນເວລາປະມານ 2 ໂມງເຊົ້າ ວັນທີ 19 ສິງຫາ 2026 ຈາກຝົນຕົກໜັກ, ແລະ ນ້ຳນານເພີ່ມສູງຂຶ້ນ, ສົ່ງຜົນໃຫ້ເຮືອນປະຊາຊົນ, ເສັ້ນທາງຊົນລະປະທານ, ພາຫະນະ, ສັດລ້ຽງ ແລະ ພື້ນທີ່ການຜະລິດເສຍຫາຍ. ໃນລະຫວ່າງວັນທີ 19 ຫາ 21 ສິງຫາ 2026, ທົ່ວເມືອງມີຫ້າບ້ານໄດ້ຮັບຜົນກະທົບຄື ບ້ານນາເລົາ, ສີບຸນເຮືອງ, ນາເມືອງໃຫຍ່, ບ້ານກາງ ແລະ ບ້ານໂພນໄຊ. ໃນນັ້ນ, ບ້ານສີບຸນເຮືອງ ແລະ ບ້ານນາເລົາ ໄດ້ຮັບຜົນກະທົບໜັກກວ່າໝູ່, ເຮັດໃຫ້ທົ່ວເມືອງມີປະຊາຊົນ 574 ຄົນ, ຍິງ 244 ຄົນ ໃນ 122 ຄອບຄົວໄດ້ຮັບຜົນກະທົບ. ນອກນັ້ນ, ມີນາເສຍຫາຍ 14.52 ເຮັກຕາ, ສວນມັນຕົ້ນ 1.2 ເຮັກຕາ, ເປັດໄກ່ 435 ໂຕ, ລົດຈັກສອງຄັນ ແລະ ເສັ້ນທາງຫ້າເສັ້ນເສຍຫາຍ, ລວມມູນຄ່າ 2.8 ຕື້ກວ່າກີບ. ໃນໂອກາດນີ້, ທ່ານ ຄຳພັນ ເຜີຍຍະວົງ ໄດ້ສະແດງຄວາມເຫັນອົກເຫັນໃຈ ແລະ ເປັນຫ່ວງຕໍ່ປະຊາຊົນທີ່ໄດ້ຮັບຜົນກະທົບ, ພ້ອມເນັ້ນໃຫ້ທຸກພາກສ່ວນເລັ່ງຊ່ວຍເຫຼືອ, ເຝົ້າລະວັງປະຊາຊົນໃນເຂດສ່ຽງ ແລະ ເລັ່ງຟື້ນຟູຜົນເສຍຫາຍໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ພ້ອມກັນນີ້, ໃຫ້ປະຊາຊົນເພີ່ມຄວາມລະມັດລະວັງ, ເບິ່ງແຍງລູກຫຼານ, ຕິດຕາມຂ່າວສານສະພາບອາກາດ, ຄວບຄູ່ກັບການເອົາໃຈໃສ່ນ້ຳສະອາດ, ສຸຂະອະນາໄມ ແລະ ປ້ອງກັນພະຍາດທີ່ອາດເກີດຂຶ້ນຫຼັງນ້ຳຖ້ວມ. ຈາກນັ້ນ, ທ່ານ ຄຳພັນ ເຜີຍຍະວົງ ໄດ້ມອບເຄື່ອງອຸປະໂພກບໍລິໂພກ ມູນຄ່າ 293 ລ້ານກີບ ໃຫ້ແກ່ອົງການປົກຄອງເມືອງນານ ເພື່ອນຳໄປມອບຕໍ່ໃຫ້ປະຊາຊົນ ແນໃສ່ບັນເທົາຜົນກະທົບຈາກໄພພິບັດທຳມະຊາດໃນຄັ້ງນີ້. ໃນວັນດຽວກັນ, ທ່ານ ຄຳພັນ ເຜີຍຍະວົງ ພ້ອມຄະນະ ຍັງໄດ້ລົງຢ້ຽມຢາມປະຊາຊົນຢູ່ບ້ານສີບຸນເຮືອງ ແລະ ບ້ານນາເລົາ, ເຊິ່ງເປັນສອງບ້ານທີ່ຖືກຜົນກະທົບໜັກ. ໃນວັນທີ 21 ສິງຫາ 2026 ທີ່ກະຊວງການຕ່າງປະເທດ, ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ໄດ້ຕ້ອນຮັບການເຂົ້າຢ້ຽມອຳລາຂອງທ່ານນາງ ມາຕິນ ເທເລີ ຜູ້ຕາງໜ້າອົງການສະຫະປະຊາຊາດ ເພື່ອການພັດທະນາປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຫຼື UNDP ໃນໂອກາດທີ່ສຳເລັດການປະຕິບັດໜ້າທີ່ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທ່ານ ທອງສະຫວັນ ພົມວິຫານ ໄດ້ສະແດງຄວາມຊົມເຊີຍຕໍ່ການສ້າງເອກະສານແຜນງານຮ່ວມມືສະບັບໃໝ່ສຳລັບປີ 2027 ຫາ 2031 ລະຫວ່າງອົງການ UNDP ແລະ ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມທັງການປະກອບສ່ວນເຂົ້າໃນຂະບວນການສ້າງຂອບການຮ່ວມມືເພື່ອການພັດທະນາແບບຍືນຍົງ ລະຫວ່າງລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ອົງການສະຫະປະຊາຊາດ ສະບັບໃໝ່ສຳລັບປີ 2027 ຫາ ປີ 2031. ພ້ອມດຽວກັນນີ້, ທ່ານ ທອງສະຫວັນ ພົມວິຫານ ຍັງໄດ້ສະເໜີຕໍ່ອົງການ UNDP ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ການສືບຕໍ່ຊ່ວຍເຫຼືອ ແລະ ສະໜັບສະໜູນການຈັດຕັ້ງປະຕິບັດແຜນພັດທະນາ ແລະ ບັນດາບຸລິມະສິດຕ່າງໆຂອງລັດຖະບານ, ໂດຍສະເພາະຢູ່ໃນໄລຍະຂ້າມຜ່ານການຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນໄລຍະປີ 2026 ຫາ 2029. ບົນຈິດໃຈດັ່ງກ່າວ ເພື່ອເປັນກຽດ ແລະ ເປັນຜົນງານຂອງທ່ານນາງ ມາຕິນ ເທເລີ ໃນການປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມ, ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕົກລົງປະດັບຫຼຽນກາມິດຕະພາບໃຫ້ແກ່ຜູ້ກ່ຽວ. ສ່ວນທາງນາງ ມາຕິນ ເທເລີ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບການຢ້ຽມຢາມອຳລາອັນອົບອຸ່ນຂອງທ່ານ ທອງສະຫວັນ ພົມວິຫານ ແລະ ໄດ້ສະແດງຄວາມຂອບໃຈມາຍັງລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການຮ່ວມມືທີ່ດີກັບອົງການ UNDP ຕະຫຼອດໄລຍະຜ່ານມາ, ໂດຍສະເພາະໃນໄລຍະທີ່ດຳລົງຕຳແໜ່ງເປັນຜູ້ຕາງໜ້າອົງການ UNDP ປະຈຳລາວ. ທ່ານນາງ ມາຕິນ ຍັງໄດ້ໃຫ້ຄວາມໝາຍໝັ້ນວ່າ ອົງການ UNDP ຈະສືບຕໍ່ເພີ່ມທະວີການຮ່ວມມື ແລະ ສະໜັບສະໜູນການຈັດຕັ້ງປະຕິບັດແຜນພັດທະນາ ແລະ ບຸລິມະສິດຕ່າງໆຂອງລັດຖະບານຢ່າງຕັ້ງໜ້າ, ພາຍໃຕ້ການນຳພາຂອງຜູ້ຕາງໜ້າອົງການ UNDP ຄົນໃໝ່. ໃນທ້າຍອາທິດທີ່ຜ່ານມາ, ອົງການໄອຍະການປະຊາຊົນສູງສຸດໄດ້ຈັດພິທີປະກາດການນຳຂັ້ນສູງອອກພັກການຮັບອຸບຖົງບຳນານ ແລ້ວກໍໄດ້ແຕ່ງຕັ້ງທ່ານຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ເຊິ່ງເປັນຫົວໜ້າອົງການໄອຍະການທະຫານຂັ້ນສູງ. ເຂົ້າຮ່ວມໃນພິທີດັ່ງກ່າວມີທ່ານນາງ ລີວົງ ລາວລີ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດ, ທ່ານນາງ ກັນຍາ ແສງແກ້ວ ວົງພະຈັນ ຮອງຫົວໜ້າກົມຄຸ້ມຄອງພະນັກງານຄະນະຈັດຕັ້ງສູນກາງພັກ ໄດ້ຂຶ້ນຜ່ານລັດຖະດຳລັດວ່າດ້ວຍການອະນຸມັດໃຫ້ພະນັກງານການນຳຂັ້ນສູງອອກພັກການຮັບອຸດໜູນບຳນານ ສະບັບເລກທີ 168/ປປທ ລົງວັນທີ 4 ສິງຫາ 2026 ຄືທ່ານ ພົນຈັດຕະວາ ອຳເພັດ ພົມປະກອນ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ຫົວໜ້າອົງການໄອຍະການທະຫານຂັ້ນສູງ ອອກພັກການຮັບອຸດໜູນບຳນານ. ພ້ອມກັນນັ້ນກໍໄດ້ຜ່ານລັດຖະດຳລັດວ່າດ້ວຍການແຕ່ງຕັ້ງທ່ານຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ຫົວໜ້າອົງການໄອຍະການທະຫານຂັ້ນສູງ ສະບັບເລກທີ 167/ປປທ ລົງວັນທີ 4 ສິງຫາ 2026 ໂດຍການແຕ່ງຕັ້ງພັນເອກ ລັດສະໝີ ຂັນອາສາ ເປັນຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ຫົວໜ້າອົງການໄອຍະການທະຫານຂັ້ນສູງ. ທ່ານນາງ ລີ ວົງລາວລີ ໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ຕີລາຄາສູງຕໍ່ບັນດາທ່ານທີ່ໄດ້ຮັບນະໂຍບາຍອອກພັກການຮັບອຸດໜູນບຳນານ ແລະ ທ່ານທີ່ໄດ້ຮັບໜ້າທີ່ໃໝ່ໃນຄັ້ງນີ້, ເຊິ່ງໄດ້ມີຜົນງານອັນໃຫຍ່ຫຼວງຫຼາຍດ້ານ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ຕະຫຼອດຮອດຄຸນງາມຄວາມດີ, ຄຸນສົມບັດສິນທຳປະຕິບັດ, ຄວາມຮູ້ຄວາມສາມາດ, ຄວາມເປັນແບບຢ່າງ, ນ້ຳໃຈເສຍສະຫຼະ ແລະ ຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງທີ່ພັກລັດ ແລະ ປະຊາຊົນມອບໝາຍໃຫ້. ເຊິ່ງຄົນຮຸ່ນໜຸ່ມກໍຄືພະນັກງານຮຸ່ນສືບທອດ ຕ້ອງໄດ້ຖອດຖອນບົດຮຽນເອົາເປັນແບບຢ່າງ ເພື່ອໝູນໃຊ້ເຂົ້າໃນການປະຕິບັດວຽກງານໃຫ້ມີປະສິດທິພາບ ແລະ ປະສິດທິຜົນ. ຫ້ອງການອົງການກາແດງແຫ່ງຊາດລາວ ໄດ້ຈັດພິທີເຜີຍແຜ່ ແລະ ເຊື່ອມຊຶມກົດລະບຽບຂອງພັກປະຊາຊົນປະຕິວັດລາວສະໄໝທີ 12 ແລະ ຄຳແນະນຳວ່າດ້ວຍການຈັດຕັ້ງປະຕິບັດກົດລະບຽບພັກສະໄໝທີ 12 ເຊິ່ງໄດ້ຈັດຂຶ້ນໃນວັນທີ 24 ສິງຫາ 2026. ໃນພິທີ, ທ່ານ ຄຳລະວັນ ຈັນທະລາວັນ ກຳມະການສູນກາງພັກ, ເລຂາຄະນະພັກ, ປະທານອົງການກາແດງແຫ່ງຊາດລາວ ໄດ້ຍົກໃຫ້ເຫັນເຖິງເນື້ອໃນພື້ນຖານກ່ຽວກັບພັກປະຊາຊົນປະຕິວັດລາວ, ເຊິ່ງພັກປະຊາຊົນປະຕິວັດລາວແມ່ນກອງນຳໜ້າທີ່ມີການຈັດຕັ້ງ, ແມ່ນການຈັດຕັ້ງການເມືອງສູງສຸດຂອງຊົນຊັ້ນກຳມະກອນ ແລະ ຂອງລະບອບປະຊາທິປະໄຕປະຊາຊົນລາວ, ເປັນຕົວແທນທີ່ຈົງຮັກພັກດີຢ່າງສະເໝີຕົ້ນສະເໝີປາຍຕໍ່ສິດ ແລະ ປະໂຫຍດຂອງຊົນຊັ້ນກຳມະກອນ, ຊາວຜູ້ອອກແຮງງານລາວບັນດາເຜົ່າ ແລະ ຂອງຊາດລາວທັງໝົດ. ພັກປະຊາຊົນປະຕິວັດລາວສ້າງຕັ້ງຂຶ້ນໃນວັນທີ 22 ມີນາ 1955 ໂດຍສືບທອດພາລະກິດຂອງພັກຄອມມູນິດອິນໂດຈີນ, ເຊິ່ງແມ່ນປະທານໄກສອນ ພົມວິຫານ ເປັນຫຼັກແຫຼ່ງນຳພາກໍ່ຕັ້ງ, ທະນຸບຳລຸງ, ຝຶກຝົນຫຼໍ່ຫຼອມ, ກໍ່ສ້າງ ແລະ ປັບປຸງໃຫ້ໜັກແໜ້ນ, ເຂັ້ມແຂງຢ່າງບໍ່ຢຸດຢັ້ງ. ພັກປະຊາຊົນປະຕິວັດລາວກໍ່ສ້າງ ແລະ ປັບປຸງຕົນເອງຕາມຫ້າຫຼັກການສາມທິດນຳ. ສຳລັບກົດລະບຽບຂອງພັກປະຊາຊົນປະຕິວັດລາວ ແມ່ນຖືກຮັບຮອງຈາກກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ມີຜົນບັງຄັບໃຊ້ນັບແຕ່ຄະນະບໍລິຫານງານສູນກາງພັກອອກມະຕິຕົກລົງປະກາດໃຊ້ຢ່າງເປັນທາງການເປັນຕົ້ນໄປ, ເຊິ່ງປະກອບມີ 15 ໝວດ 64 ມາດຕາ. ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຈັດກອງປະຊຸມຄົ້ນຄວ້າຫາລື ແລະ ເອກະພາບບັນດາຮ່າງເອກະສານວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ເຊິ່ງຈັດຂຶ້ນໃນວັນທີ 24 ສິງຫາຜ່ານມາ. ກອງປະຊຸມໂດຍການເປັນປະທານຂອງທ່ານ ກີແກ້ວ ສິງນາວົງ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ຫົວໜ້າກອງເລຂາຊ່ວຍວຽກຄະນະຮັບຜິດຊອບຊີ້ນຳການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂັ້ນສູນກາງ, ມີບັນດາທ່ານຜູ້ຕາງໜ້າຈາກພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ວົງສະຫວັນ ວົງໄກສອນ ຮອງຫົວໜ້າກົມພັດທະນາຊົນນະບົດ ແລະ ຫຼຸດຜ່ອນຄວາມທຸກຍາກ ໄດ້ນຳສະເໜີພ້ອມທັງລາຍງານໂດຍສັງເຂບ ກ່ຽວກັບສະພາບລວມຂອງການກະກຽມຮ່າງແຜນປະຕິບັດງານແຫ່ງຊາດ ແລະ ຮ່າງມະຕິລັດຖະບານ ວ່າດ້ວຍການແບ່ງຄວາມຮັບຜິດຊອບໃນການຈັດຕັ້ງປະຕິບັດມະຕິສະພາແຫ່ງຊາດ ວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ໂດຍໄດ້ເນັ້ນໃຫ້ຮັບຮູ້ຕໍ່ພາບລວມຂອງການກຳນົດທິດທາງ, ຈຸດປະສົງ, ແຜນງານ, ໂຄງການ, ກິດຈະກຳ ແລະ ມາດຕະການຈັດຕັ້ງປະຕິບັດ ເພື່ອເປັນເຄື່ອງມື ແລະ ເປັນບ່ອນອີງສຳຄັນໃນການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ. ແລະ ນອກຈາກນັ້ນ, ກອງປະຊຸມກໍໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ແລກປ່ຽນຄຳເຫັນ, ສ້າງຄວາມເປັນເອກະພາບໃນທາງປະຕິບັດຈາກຂະແໜງການທີ່ກ່ຽວຂ້ອງໃນຂັ້ນສູນກາງ ເພື່ອເປັນຂໍ້ມູນພື້ນຖານໃຫ້ຄະນະຮັບຜິດຊອບນຳໄປປັບປຸງ ເພື່ອເຮັດໃຫ້ການກະກຽມວຽກງານດັ່ງກ່າວໄດ້ຮັບໝາກຜົນທີ່ດີຂຶ້ນກ່ອນເກົ່າ, ທັງເປັນການຢັ້ງຢືນ ແລະ ຮັບປະກັນຕໍ່ເນື້ອໃນທີ່ສຳຄັນຂອງຮ່າງແຜນປະຕິບັດງານແຫ່ງຊາດທີ່ໄດ້ກຳນົດອອກເປັນບັນດາແຜນງານ, ໂຄງການ, ກິດຈະກຳ ແລະ ງົບປະມານ ທີ່ຈະສັງລວມເຂົ້າໃນການຈັດຕັ້ງປະຕິບັດຢູ່ຂັ້ນຄອບຄົວ, ຂັ້ນບ້ານ, ເມືອງທຸກຍາກ ທີ່ເປັນເປົ້າໝາຍຂອງການປະຕິບັດວາລະແຫ່ງຊາດ. ຜົນຂອງກອງປະຊຸມຄົ້ນຄວ້າ, ປຶກສາຫາລື ແລະ ເອກະພາບຕໍ່ບັນດາຮ່າງເອກະສານວາລະແຫ່ງຊາດ ວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກໃນຄັ້ງນີ້ ຈະກາຍເປັນຂໍ້ມູນພື້ນຖານໃຫ້ແກ່ລັດຖະບານ ນຳໄປຜ່ານໃນກອງປະຊຸມສາມັນເທື່ອທີ 2 ຂອງສະພາແຫ່ງຊາດໃນທ້າຍປີນີ້ ແລະ ຈະໄດ້ເລີ່ມຈັດຕັ້ງປະຕິບັດບັນດາໂຄງການຈຸດສຸມໃນຕົ້ນປີ 2027 ບົນພື້ນຖານການຮັບຮອງໂດຍກອງປະຊຸມສະໄໝສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 10 ຈົນໄປເຖິງປີ 2030 ແລະ ກໍພ້ອມກັນນັ້ນ ກໍໄດ້ຈັດຕັ້ງ ການສະຫຼຸບຖອດຖອນບົດຮຽນ ແລະ ປະເມີນຜົນຂອງການຈັດຕັ້ງປະຕິບັດໃນທ້າຍສະໄໝຂອງການປະຕິບັດວາລະແຫ່ງຊາດ. ໄດ້ມີພິທີປະກາດສ້າງຕັ້ງຕາແສງໂນນຫວາຍ ເປັນຕາແສງທີສີ່ຂອງເມືອງໄຊເສດຖາ ນະຄອນຫຼວງວຽງຈັນ, ເຊິ່ງໄດ້ຈັດຂຶ້ນໃນວັນທີ 21 ສິງຫາ 2026. ຕາແສງໂນນຫວາຍປະກອບມີ 11 ບ້ານທີ່ຂຶ້ນກັບ ໂດຍການເຂົ້າຮ່ວມຂອງທ່ານ ພົງສະຫວັນ ສີລິພັນ ກຳມະການປະຈຳພັກ, ປະທານແນວລາວສ້າງຊາດນະຄອນຫຼວງວຽງຈັນ, ມີຄອບຄົວການນຳຂັ້ນສູງ, ທ່ານນາງ ບົວວອນ ສຸກລາແສງ ກຳມະການພັກນະຄອນຫຼວງວຽງຈັນ, ເລຂາຄະນະບໍລິຫານງານພັກເມືອງໄຊເສດຖາ, ພ້ອມດ້ວຍອຳນາດການປົກຄອງ ແລະ ພໍ່ແມ່ປະຊາຊົນຈຳນວນ 11 ບ້ານເຂົ້າຮ່ວມ. ໂດຍປະຕິບັດຕາມລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ກົດໝາຍວ່າດ້ວຍການປົກຄອງທ້ອງຖິ່ນສະບັບປັບປຸງປີ 2025 ໄດ້ກຳນົດການປົກຄອງຂັ້ນທ້ອງຖິ່ນມີສາມຂັ້ນຄື ຂັ້ນແຂວງນະຄອນຫຼວງ, ຂັ້ນເມືອງນະຄອນຫຼວງ ແລະ ຂັ້ນຕາແສງ. ຄຳແນະນຳສະບັບເລກທີ 431/ຄຈສພ ກ່ຽວກັບການສ້າງຕາແສງ, ຂໍ້ຕົກລົງສະບັບເລກທີ 126/ຄປນວ ລົງວັນທີ 23 ເມສາ 2026 ວ່າດ້ວຍການອະນຸມັດສ້າງຕັ້ງຕາແສງໂນນຫວາຍ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ຊຶ່ງຕາແສງໂນນຫວາຍເປັນຕາແສງໜຶ່ງທີ່ຕັ້ງຢູ່ເຂດເທດສະບານເມືອງ ປະກອບມີ 11 ບ້ານທີ່ຂຶ້ນກັບ, ມີເນື້ອທີ່ທັງໝົດ 46 ກິໂລຕາແມັດ, ມີພົນລະເມືອງທັງໝົດ 38 ພັນກວ່າຄົນ, ຍິງ 19 ພັນກວ່າຄົນ, ມີ 8,418 ຄອບຄົວ ແລະ ມີ 8,924 ຫຼັງຄາເຮືອນ. ດ້ານໂຄງຮ່າງບຸກຄະລາກອນ ມີພະນັກງານທັງໝົດເກົ້າທ່ານ, ເປັນຍິງສອງທ່ານ, ກຳລັງ ປກສ ໜຶ່ງທ່ານ, ປະທານຕາແສງໜຶ່ງທ່ານ, ຮອງປະທານສອງທ່ານ ແລະ ຜູ້ຊ່ວຍໜຶ່ງທ່ານ. ສຳລັບທິດທາງແຜນການໃນຕໍ່ໜ້າ, ຄະນະຕາແສງຈະສືບຕໍ່ສຶກສາອົບຮົມການເມືອງແນວຄິດໃຫ້ຄະນະອຳນາດການປົກຄອງບ້ານ, ພໍ່ແມ່ປະຊາຊົນ ໃຫ້ມີຄວາມເຂົ້າໃຈເພື່ອຕອບຕ້ານປາກົດການຫຍໍ້ທໍ້, ຈັດແບ່ງ ແລະ ຄົ້ນຄວ້າພາລະບົດບາດ, ຂອບເຂດສິດຂອງແຕ່ລະໜ່ວຍງານພາຍໃນຕາແສງໃຫ້ຈະແຈ້ງ, ປັບປຸງ ແລະ ເພີ່ມເຕີມບຸກຄະລາກອນໃຫ້ຄົບຖ້ວນຕາມຕຳແໜ່ງທີ່ກຳນົດໄວ້, ຄົ້ນຄວ້າງົບປະມານເພື່ອສະໜອງອຸປະກອນ ແລະ ສິ່ງອຳນວຍຄວາມສະດວກໃນການເຮັດວຽກ, ສືບຕໍ່ສ້າງຖານຂໍ້ມູນປະຊາກອນໃຫ້ເປັນລະບົບຄົບຊຸດ, ໂດຍປະສານສົມທົບກັບອຳນາດການປົກຄອງບ້ານ ແລະ ປະຊາຊົນໃນທ້ອງຖິ່ນ. ພ້ອມນີ້ໃນພິທີກໍໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກນະຄອນຫຼວງວຽງຈັນ ວ່າດ້ວຍການສ້າງຕັ້ງຄະນະພັກຮາກຖານຕາແສງໂນນຫວາຍ, ຜ່ານຂໍ້ຕົກລົງແຕ່ງຕັ້ງບຸກຄະລາກອນຂອງຕາແສງໂນນຫວາຍ, ພ້ອມທັງຜ່ານຂໍ້ຕົກລົງວ່າດ້ວຍການຍ້ອງຍໍໃຫ້ຜູ້ທີ່ມີຜົນງານດີເດັ່ນໃນການປະກອບສ່ວນສ້າງຕັ້ງຕາແສງ ແລະ ຮ່ວມເປີດປ້າຍ, ພ້ອມທັງລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃນການເປີດຕາແສງໂນນຫວາຍຢ່າງເປັນທາງການ. ທ່ານຜູ້ຊົມ, ປະເທດລາວເຮົາໄດ້ດຳເນີນການຈັດຕັ້ງປະຕິບັດຕາມສົນທິສັນຍາວ່າດ້ວຍການເກີດຫ້າມລະເບີດລູກຫວ່າງ ຫຼືວ່າ CCM ມາໄດ້ 15 ປີ ນັບຕັ້ງແຕ່ປີ 2010 ຫາປີ 2025 ໂດຍສາມາດບັນລຸຜົນສຳເລັດຫຼາຍດ້ານ ທັງການກວດຄົ້ນ ແລະ ການເກັບກູ້ລະເບີດ, ລວມໄປເຖິງການໃຫ້ຄວາມຮູ້ແກ່ປະຊາຊົນ. ນອກຈາກນີ້ກໍໄດ້ໃຫ້ການຊ່ວຍເຫຼືອຜູ້ປະສົບເຄາະຮ້າຍຈາກລະເບີດ. ຄືຕະຫຼອດໄລຍະ 15 ປີ ປີ 2010 ຫາ 2015 ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງການຈັດຕັ້ງປະຕິບັດສົນທິສັນຍາວ່າດ້ວຍການເກີດຫ້າມລະເບີດລູກຫວ່າງ, ລາວເຮົານີ້ໄດ້ສຸມໃສ່ການຄົ້ນຄວ້າ ແລະ ເກັບກູ້ພື້ນທີ່ທີ່ລະເບີດບໍ່ທັນແຕກ ເພື່ອຄືນພື້ນທີ່ໃຫ້ປະຊາຊົນໄດ້ສາມາດນຳໄປໃຊ້ປະໂຫຍດຢ່າງປອດໄພ. ຈາກຂໍ້ມູນໄລຍະປີ 2010 ຫາ 2025 ສາມາດກວດກູ້ພື້ນທີ່ລວມ 84,708 ເຮັກຕາ. ສະເພາະປີ 2024 ສາມາດກວດກູ້ໄດ້ 7,519 ເຮັກຕາ ແລະ ໃນປີ 2025 ກວດກູ້ໄດ້ທັງໝົດ 6,879 ເຮັກຕາ. ນອກຈາກການເກັບກູ້ລະເບີດແລ້ວ, ການໃຫ້ຄວາມຮູ້ດ້ານຄວາມສ່ຽງຈາກລະເບີດ ຍັງເປັນອີກວຽກໜຶ່ງທີ່ມີຄວາມສຳຄັນ. ຕະຫຼອດໄລຍະເວລາ 15 ປີ, ມີປະຊາຊົນເຖິງ 4 ລ້ານ 3 ແສນກວ່າຄົນ ໃນ 19,080 ບ້ານ, 19,080 ບ້ານ ໄດ້ເຂົ້າເຖິງການສຶກສາກ່ຽວກັບຄວາມສ່ຽງ. ສະເພາະໃນປີ 2024 ມີປະຊາຊົນ 467,000 ກວ່າຄົນ ໄດ້ຮັບຮູ້ເຖິງຄວາມອັນຕະລາຍຂອງລະເບີດບໍ່ທັນແຕກ, ຮູ້ຈັກຫຼີກເວັ້ນຄວາມສ່ຽງ, ວິທີປ້ອງກັນເພື່ອໃຫ້ປອດໄພ. ຜົນສຳເລັດອີກດ້ານໜຶ່ງແມ່ນຈຳນວນອຸບັດຕິເຫດ, ຜູ້ໄດ້ຮັບເຄາະຮ້າຍ ແລະ ຜູ້ເສຍຊີວິດຈາກລະເບີດລູກຫວ່າງ ມີຈຳນວນທີ່ຫຼຸດລົງຢ່າງຫຼວງຫຼາຍເມື່ອທຽບໃສ່ປີ 2010. ການຫຼຸດລົງດັ່ງກ່າວເປັນຜົນຈາກການເກັບກູ້ລະເບີດບໍ່ທັນແຕກ, ການໃຫ້ຄວາມຮູ້ແກ່ປະຊາຊົນ ແລະ ການໃຫ້ຄວາມຮູ້ກ່ຽວກັບຄວາມອັນຕະລາຍຈາກລະເບີດບໍ່ທັນແຕກ. ພ້ອມກັນນັ້ນ, ລາວເຮົາຍັງໃຫ້ຄວາມສຳຄັນຕໍ່ຜູ້ປະສົບເຄາະຮ້າຍ ໂດຍມີການຊ່ວຍເຫຼືອທາງດ້ານການແພດ ແລະ ການຟື້ນຟູ, ລວມທັງການຊ່ວຍເຫຼືອດ້ານເສດຖະກິດສັງຄົມ, ດ້ານຈິດໃຈ ແລະ ດ້ານອື່ນໆ ເພື່ອຊ່ວຍໃຫ້ຜູ້ປະສົບເຄາະຮ້າຍສາມາດກັບຄືນສູ່ການດຳລົງຊີວິດ ແລະ ສັງຄົມໄດ້ດີຂຶ້ນ. ຜົນສຳເລັດຕະຫຼອດ 15 ປີ ສະທ້ອນໃຫ້ເຫັນເຖິງຄວາມພະຍາຍາມຂອງລາວເຮົາ ໃນການຫຼຸດຜ່ອນຜົນກະທົບຈາກລະເບີດລູກຫວ່ານ ແລະ ສ້າງຄວາມປອດໄພໃຫ້ແກ່ປະຊາຊົນ. ການຮ່ວມມືຈາກພາກລັດ, ຄູ່ຮ່ວມມືສາກົນ, ອົງການພັດທະນາ ແລະ ອົງການບໍ່ຫວັງຜົນກຳໄລ ຍັງເປັນປັດໄຈສຳຄັນໃນການສືບຕໍ່ວຽກງານນີ້ ເພື່ອກ້າວໄປສູ່ເປົ້າໝາຍການຫຼຸດຜ່ອນ ແລະ ກຳຈັດຄວາມອັນຕະລາຍຈາກລະເບີດລູກຫວ່ານໃນອະນາຄົດ. ເຈົ້າ, ທ່ານຜູ້ຊົມ, ເມື່ອເວົ້າເຖິງລະເບີດລູກຫວ່ານ, ນັບແຕ່ປີ 1964 ຫາ 1973 ຫຼາຍກວ່າ 2 ລ້ານໂຕນຂອງລະເບີດທີ່ບໍ່ທັນໄດ້ແຕກທີ່ຖືກຖິ້ມລົງໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໃນນັ້ນມີ 270 ລ້ານລູກທີ່ຖືກຖິ້ມລົງມາ ກໍຄືລະເບີດລູກຫວ່ານ ຫຼືວ່າບອມບີນັ້ນເອງ. ເຊິ່ງຖ້າທຽບໃສ່ປະລິມານພົນລະເມືອງຂອງຄົນລາວເຮົາ ຖືວ່າຫຼາຍສົມຄວນ. ເຈົ້າ, ທ່ານຜູ້ຊົມ, ຈາກລະເບີດລູກຫວ່ານ ເຮົາຈະໄປທີ່ການຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມຢູ່ທາງແຂວງຄຳມ່ວນ, ເຊິ່ງປະທານຄະນະກຳມະການກວດກາສູນກາງພັກ ພ້ອມດ້ວຍຄະນະໄດ້ລົງເຄື່ອນໄຫວຢ້ຽມຢາມ ແລະ ມອບເຄື່ອງຊ່ວຍເຫຼືອພໍ່ແມ່ປະຊາຊົນທີ່ຖືກຜົນກະທົບຈາກໄພນ້ຳຖ້ວມ ຢູ່ທີ່ບ້ານດອນຂຽວເໜືອ ເມືອງໜອງບົກ ແຂວງຄຳມ່ວນ. ທ່ານ ວັນໄຊ ພົງສະຫວັນ ກຳມະການກົມການເມືອງສູນກາງພັກ, ປະທານຄະນະກວດກາສູນກາງພັກ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຢ້ຽມຢາມພໍ່ແມ່ປະຊາຊົນບ້ານດອນຂຽວເໜືອ ເມືອງໜອງບົກ ທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມ, ໂດຍມີທ່ານ ໄຊຊະນະ ໂຄດພູທອນ ເລຂາພັກແຂວງ, ປະທານສະພາປະຊາຊົນແຂວງຄຳມ່ວນ ພ້ອມດ້ວຍການນຳຂອງແຂວງ, ການນຳເມືອງໜອງບົກ ເຂົ້າຮ່ວມເຄື່ອນໄຫວ. ທ່ານ ສຸລິນ ພົມມະໄຊ ເລຂາພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງໜອງບົກ ໄດ້ລາຍງານສະພາບຜົນກະທົບຈາກໄພພິບັດນ້ຳຖ້ວມໃນທົ່ວເມືອງ, ເຊິ່ງເມືອງໜອງບົກກໍແມ່ນເມືອງໜຶ່ງທີ່ໄດ້ຮັບຜົນກະທົບຢ່າງໜັກໜ່ວງຈາກໄພພິບັດນ້ຳຖ້ວມ. ມາຮອດວັນທີ 20 ສິງຫາ, ລະດັບນ້ຳຍັງສູງຂຶ້ນ ແລະ ສະພາບນ້ຳທີ່ໄຫຼເຂົ້າຖ້ວມທີ່ຢູ່ອາໄສ ແລະ ເນື້ອທີ່ທຳການຜະລິດຂອງພໍ່ແມ່ປະຊາຊົນ, ເນື່ອງຈາກປະລິມານນ້ຳທີ່ໄຫຼມາຈາກທາງເໜືອ ແລະ ນ້ຳເຊບັ້ງໄຟ ຍັງຢູ່ໃນເຂດອັນຕະລາຍສູງ, ລວມມີບ້ານທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມທັງໝົດຈຳນວນ 34 ບ້ານ, ພົນລະເມືອງ 36,117 ຄົນ ແລະ 6,729 ຄອບຄົວ ໄດ້ຮັບຜົນກະທົບ. ດ້ານພື້ນຖານໂຄງລ່າງ, ເສັ້ນທາງຫຼາຍຈຸດຖືກນ້ຳຖ້ວມ, ບໍ່ສາມາດສັນຈອນໄປມາໄດ້ ແລະ ຍັງມີເສັ້ນທາງອື່ນໆທີ່ໄດ້ຮັບຄວາມຫຍຸ້ງຍາກໃນການສັນຈອນ, ເປັນບວກ, ເປັນໜອງເລິກ ແລະ ເຂດບ່າທາງມີການຊອດເຈື່ອນ. ມາຮອດປັດຈຸບັນ, ເສັ້ນທາງຖືກນ້ຳຖ້ວມ, ບໍ່ສາມາດທ່ຽວໄປມາທົ່ວເມືອງ, ປະກອບມີ 21 ເສັ້ນ, ທາງຂາດເປ່ເພຫົກຈຸດ, ທາງບ້ານດົງກະສິນ, ນ້ຳພຸ, ດົງສະຫງ່າ, ຫາດຊາຍຟອງ, ຫາດຊຽງດີ ແລະ ຕານເທິງ, ລວມຄວາມຍາວ 40.350 ແມັດ. ຂົວຖືກນ້ຳຖ້ວມຫ້າແຫ່ງ, ຕາຝັ່ງນ້ຳຂອງ, ນ້ຳເຊ ເຊາະເຈື່ອນສາມຈຸດ, ຕົວເລກສະສົມຂອງຊົນລະປະທານຫຼາຍຈຸດໄດ້ຖືກນ້ຳຖ້ວມ 117 ເຊັນ, ຄອງດິນຍາວ 66.202 ແມັດ, ຄອງດິນຈີ່ 66.115 ແມັດ, ຝາຍນ້ຳຈຳນວນສອງຈຸດ ແລະ ປະຕູນ້ຳຫ້າແຫ່ງ, ຕົວເລກສະສົມໂຮງຮຽນຖືກນ້ຳຖ້ວມ 11 ແຫ່ງ, ວັດ 21 ແຫ່ງ, ລະບົບສາທາລະນະສຸກ ວິດຖ່າຍບໍ່ສາມາດນຳໃຊ້ໄດ້ ຈຳນວນ 1,171 ຄົວເຮືອນ, ນ້ຳບາດານບໍ່ສາມາດນຳໃຊ້ໄດ້ 1,708 ໜ່ວຍ, ຕົວເລກສະສົມແຕ່ວັນທີ 9 ຫາວັນທີ 20 ສິງຫາ 2026. ສະເພາະບ້ານດອນຂຽວເໜືອ ມີເນື້ອທີ່ນາຖືກຖ້ວມ 243 ເຮັກຕາ, ມີ 255 ຄອບຄົວ ແລະ ພົນລະເມືອງ 1,374 ຄົນ ໄດ້ຮັບຜົນກະທົບຈາກໄພນ້ຳຖ້ວມ. ໂອກາດນີ້, ທ່ານ ວັນໄຊ ພົງສະຫວັນ ຍັງໄດ້ເນັ້ນໃຫ້ອຳນາດການປົກຄອງແຕ່ລະຂັ້ນ ກຽມແຜນຮັບມືໃນຕໍ່ໜ້າຢ່າງເປັນລະບົບ, ໂດຍກຳນົດຈຸດສ່ຽງ, ກຽມພ້ອມກຳລັງຄົນ, ພາຫະນະ, ອຸປະກອນກູ້ໄພ ແລະ ສິ່ງຂອງຈຳເປັນ ເປັນຕົ້ນ ຢາປົວພະຍາດໃຫ້ພຽງພໍ, ພ້ອມທັງຕິດຕາມການແຈ້ງເຕືອນ ແລະ ການປະສານງານໃຫ້ທັນເວລາ ຫາກເກີດເຫດການນ້ຳຖ້ວມຂຶ້ນອີກ. ພ້ອມກັນນັ້ນ, ກໍຕ້ອງມີແຜນໃນການຟື້ນຟູການຜະລິດພາຍຫຼັງທີ່ນ້ຳບົກແຫ້ງ, ໂດຍໃຫ້ສຳຫຼວດສະພາບດິນ, ພື້ນທີ່, ແຫຼ່ງນ້ຳ ແລະ ໄລຍະເວລາທີ່ເໝາະສົມ ເພື່ອກຳນົດຊະນິດພືດ, ແນວພັນທີ່ສາມາດປູກທົດແທນໄດ້ ທີ່ສຳຄັນຕ້ອງມີຄວາມສາມັກຄີຊ່ວຍເຫຼືອເຊິ່ງກັນແລະກັນ ເພື່ອໃຫ້ຜ່ານຜ່າວິກິດການຄັ້ງນີ້ໄປໄດ້ດ້ວຍດີ. ໃນການລົງເຄື່ອນໄຫວໃນຄັ້ງນີ້ ຍັງໄດ້ນຳເອົາເຄື່ອງອຸປະໂພກບໍລິໂພກ ແລະ ປັດໄຈຈຳນວນໜຶ່ງ ມອບໃຫ້ແກ່ເມືອງໜອງບົກ ແລະ ບ້ານດອນຂຽວເໜືອ ເພື່ອແຈກຢາຍໃຫ້ແກ່ພໍ່ແມ່ປະຊາຊົນຜູ້ທີ່ໄດ້ຮັບຜົນກະທົບໃນຄັ້ງນີ້. ໄດ້ມີພິທີປະກາດແຕ່ງຕັ້ງປະທານ, ຮອງປະທານຄະນະສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 7 ແຂວງໄຊຍະບູລີ. ພາຍໃຕ້ການເປັນປະທານຂອງທ່ານ ມອນໄຊ ລາວມົວຊົງ ກຳມະການສູນກາງພັກ, ຮອງປະທານສະພາແຫ່ງຊາດ, ທ່ານ ເພັງນິລັນ ຄຳພັນເພັງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 7, ປະທານສະພາປະຊາຊົນແຂວງໄຊຍະບູລີ, ມີຄະນະປະຈຳພັກແຂວງ, ຄະນະປະຈຳສະພາປະຊາຊົນແຂວງ, ກຳມະການພັກແຂວງ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 7, ຫົວໜ້າພະແນກການ, ຮອງຫົວໜ້າຫ້ອງວ່າການສະພາແຫ່ງຊາດ, ສະມາຊິກສະພາປະຊາຊົນແຂວງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ເພັງນິລັນ ຄຳພັນເພັງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 7, ປະທານສະພາປະຊາຊົນແຂວງ ໄດ້ກ່າວລາຍງານວ່າ ແຂວງໄຊຍະບູລີແມ່ນໜຶ່ງໃນແປດແຂວງພາກເໜືອຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີເນື້ອທີ່ທັງໝົດ 16,389 ກິໂລຕາແມັດ, ມີຊາຍແດນທິດຕາເວັນຕົກຕິດກັບຫົກຈັງຫວັດຂອງລາຊະອານາຈັກໄທ, ມີຄວາມຍາວ 647 ກວ່າກິໂລແມັດ. ທົ່ວແຂວງມີ 11 ເມືອງ, ມີພົນລະເມືອງທັງໝົດ 460,000 ກວ່າຄົນ, ປະກອບມີແປດເຜົ່າ ແລະ ມີສີ່ດ່ານສາກົນ. ໂດຍອີງໃສ່ຈຸດພິເສດທ່າແຮງດັ່ງກ່າວ, ແຂວງໄດ້ກຳນົດການພັດທະນາຕາມສາມເສົາຄ້ຳຄື ຖືເອົາການຜະລິດກະສິກຳຕິດພັນກັບການປຸງແຕ່ງ ເພື່ອສົ່ງອອກເປັນທ່າແຮງ, ເອົາການຜະລິດອຸດສາຫະກຳພະລັງງານໄຟຟ້າເປັນພື້ນຖານ, ການບໍລິການທາງຜ່ານຕິດພັນກັບການຄ້າຊາຍແດນເປັນຕ່ອງໂສ້, ເປັນຈຸດເຊື່ອມຕໍ່ກັບບັນດາແຂວງ ແລະ ປະເທດໃກ້ຄຽງ. ເພື່ອເຮັດໃຫ້ເສດຖະກິດຂອງແຂວງສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ, ໂຄງປະກອບເສດຖະກິດໄດ້ຫັນໄປຕາມທິດທີ່ຕັ້ງໜ້າ, ສະພາບທາງດ້ານເສດຖະກິດການເງິນໄດ້ຮັບການແກ້ໄຂໃຫ້ດີຂຶ້ນ, ສາມາດເບີກຈ່າຍເງິນເດືອນ, ເງິນບໍລິຫານ, ໜີ້ສິນການລົງທຶນຂອງລັດ, ໂຄງການພັດທະນາພື້ນຖານໂຄງລ່າງຈຳນວນໜຶ່ງໄດ້ຮັບການແກ້ໄຂ. ຈາກນັ້ນ ທ່ານ ຄຳສະໄໝ ສຳມະວົງ ຮອງຫົວໜ້າຫ້ອງວ່າການສະພາແຫ່ງຊາດ ໄດ້ຂຶ້ນຜ່ານມະຕິຕົກລົງເລກທີ 187 ລົງວັນທີ 8 ກໍລະກົດ 2026 ວ່າດ້ວຍການສ້າງຕັ້ງກົງຈັກ ແລະ ແຕ່ງຕັ້ງຄະນະສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 7 ແຂວງໄຊຍະບູລີ. ຄະນະປະຈຳສະພາແຫ່ງຊາດຕົກລົງແຕ່ງຕັ້ງທ່ານ ເພັງນິລັນ ຄຳພັນເພັງ ເປັນປະທານຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 7 ແລະ ທ່ານ ດຣ. ນາງ ໄກຍະສອນ ສີດາ ເປັນຮອງປະທານຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 7. ພ້ອມນີ້ ທ່ານ ມອນໄຊ ລາວມົວຊົງ ກຳມະການສູນກາງພັກ, ຮອງປະທານສະພາແຫ່ງຊາດ ຍັງໄດ້ຂຶ້ນມອບມະຕິຕົກລົງໃຫ້ຜູ້ທີ່ຖືກແຕ່ງຕັ້ງ, ພ້ອມທັງໃຫ້ກຽດມີຄຳເຫັນໂອ້ລົມຕໍ່ພິທີ, ເຊິ່ງທ່ານໄດ້ເນັ້ນໃຫ້ຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 7 ເອົາໃຈໃສ່ປະສານສົມທົບຕິດຕາມກວດກາຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງຕົນ ເພື່ອສ້າງ ແລະ ປັບປຸງນິຕິກຳຂອງທ້ອງຖິ່ນຕາມກົດໝາຍທີ່ໄດ້ກຳນົດໄວ້. ກອງປະຊຸມສະຫຼຸບວຽກງານຈັດຕັ້ງ ແລະ ການປົກຄອງ 5 ປີທົ່ວແຂວງຊຽງຂວາງ ແລະ ຜັນຂະຫຍາຍເນື້ອໃນມະຕິກອງປະຊຸມວຽກງານຈັດຕັ້ງທົ່ວປະເທດຄັ້ງທີ 12 ທີ່ແຂວງຊຽງຂວາງ. ໂດຍການໃຫ້ກຽດເຂົ້າຮ່ວມ ແລະ ເປັນປະທານຂອງທ່ານຮອງສາດສະດາຈານ ພູວົງ ອຸ່ນຄຳແສນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ສະມາຊິກສະພາແຫ່ງຊາດເຂດ 9, ປະທານສະພາປະຊາຊົນແຂວງ ໃຫ້ກຽດເຂົ້າຮ່ວມ, ມີທ່ານນາງ ຈັນທະສອນ ພູນສຸກ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ມີຄະນະປະຈຳພັກແຂວງ, ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກການ, ກົມກອງ ແລະ ຄະນະນຳຄະນະຈັດຕັ້ງເມືອງ ເຈັດເມືອງເຂົ້າຮ່ວມ. ທ່ານຮອງສາດສະດາຈານ ພູວົງ ອຸ່ນຄຳແສນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ ໄດ້ເປັນກຽດກ່າວເປີດກອງປະຊຸມຢ່າງເປັນທາງການ. ຈາກນັ້ນ ທ່ານນາງ ຈັນທະສອນ ພູນສຸກ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ ກໍໄດ້ຂຶ້ນຜ່ານຮ່າງບົດລາຍງານການເຄື່ອນໄຫວວຽກງານ ຈັດຕັ້ງຕະຫຼອດໄລຍະ 5 ປີຜ່ານມາ 2021 ຫາ 2025 ແລະ ຜັນທິດທາງແຜນການ 5 ປີ 2026 ຫາ 2030. ເຊິ່ງໃນພາກສະຫຼຸບໄດ້ຍົກໃຫ້ເຫັນຜົນງານການເຄື່ອນໄຫວຕະຫຼອດໄລຍະ 5 ປີຜ່ານມາ, ຄະນະຈັດຕັ້ງແຂວງໄດ້ດຳເນີນການຄົ້ນຄວ້າເຊື່ອມຊຶມແນວທາງນະໂຍບາຍຂອງພັກ ແລະ ຕັ້ງໜ້າສຶກສາອົບຮົມຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ ດ້ວຍຫຼາຍຮູບການ ແລະ ວິທີການ, ພ້ອມທັງຍົກໃຫ້ເຫັນສະພາບລວມຂອງວຽກງານຈັດຕັ້ງ. ທົ່ວແຂວງມີໜ່ວຍພັກທັງໝົດ 1,068 ໜ່ວຍພັກ, ຄະນະພັກຮາກຖານ 84 ຄະນະພັກຮາກຖານ, ເຈັດອົງຄະນະພັກເມືອງ ແລະ ໜຶ່ງອົງຄະນະພັກແຂວງ. ກໍ່ສ້າງໜ່ວຍພັກໃຫ້ປອດໃສເຂັ້ມແຂງໜັກແໜ້ນ ກວມເອົາ 73.7 ສ່ວນຮ້ອຍ. ທົ່ວແຂວງມີສະມາຊິກພັກທັງໝົດ 19,795 ສະຫາຍ, ຍິງ 6,149 ສະຫາຍ. ຮຽນສະໜັບສະໜູນໃຫ້ມະຫາຊົນກ້າວໜ້າໄດ້ 11 ຊຸດ, ຮຽນກົດລະບຽບພັກໄດ້ 12 ຊຸດ, ປະຕິບັດວິໄນຕໍ່ສະມາຊິກພັກທັງໝົດ 117 ສະຫາຍ, ຍິງ 12 ສະຫາຍ. ທົ່ວແຂວງມີພະນັກງານລັດຖະກອນທັງໝົດ 8,368 ທ່ານ, ຍິງ 3,888 ທ່ານ. ປະຕິບັດນະໂຍບາຍດ້ານຕ່າງໆຕໍ່ພະນັກງານລັດຖະກອນ, ນັກຮົບ, ນາຍກຳລັງປະກອບອາວຸດ ແລະ ພະນັກງານປະຕິວັດອາວຸໂສບຳນານ ຜູ້ມີຄຸນງາມຄວາມດີຕໍ່ປະເທດຊາດ. ແຂວງໄດ້ຮັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ຈຳນວນ 1,746 ທ່ານ. ໄດ້ຮັບເງິນນະໂຍບາຍ 3 ຕື້ 94 ລ້ານກີບ, ຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຈຳນວນ 10,073 ຫຼຽນ. ຈາກນັ້ນກໍໄດ້ຜ່ານທິດທາງແຜນການວຽກງານຈັດຕັ້ງ ແລະ ການປົກຄອງແຕ່ປີ 2026 ຫາ 2030 ສຸມໃສ່ປັບປຸງການຈັດຕັ້ງພັກແຕ່ລະຂັ້ນໃຫ້ເຂັ້ມແຂງ, ປະເມີນສະມາຊິກພັກຕາມຫຼັກການ ແລະ ກົດລະບຽບພັກ ໃຫ້ຕິດພັນກັບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ໃຫ້ບັນລຸ 85 ສ່ວນຮ້ອຍຂຶ້ນໄປ. ມາຕໍ່ທີ່ພິທີປາຖະກະຖາວັນປະກາດໃຊ້ລັດຖະທຳມະນູນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເຊິ່ງຄົບຮອບ 35 ປີ ແລະ ກໍວັນສ້າງຕັ້ງສະພາປະຊາຊົນຂັ້ນແຂວງຄົບຮອບ 48 ປີ ຢູ່ແຂວງຫຼວງນ້ຳທາ. ດ້ວຍການເຂົ້າຮ່ວມຂອງທ່ານ ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງຫຼວງນ້ຳທາ. ໂອກາດດັ່ງກ່າວ, ທ່ານເລຂາພັກແຂວງ, ປະທານສະພາປະຊາຊົນແຂວງ ໄດ້ທວນຄືນມູນເຊື້ອປະຫວັດຄວາມເປັນມາ, ຄວາມໝາຍຄວາມສຳຄັນຂອງວັນປະກາດໃຊ້ລັດຖະທຳມະນູນແຫ່ງ ສປປ ລາວ ຄົບຮອບ 35 ປີ, ພາຍຫຼັງປະເທດຊາດໄດ້ຮັບການປົດປ່ອຍຢ່າງສົມບູນ ແລະ ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຂຶ້ນໃນວັນທີ 2 ທັນວາ 1975 ເຊິ່ງແມ່ນຜົນງານ ແລະ ໄຊຊະນະອັນຍິ່ງໃຫຍ່ທີ່ສຸດຂອງພັກ ແລະ ປວງຊົນລາວທັງຊາດ ທີ່ຍາດມາໄດ້ ເປັນການໄຂສັງກາດໃໝ່, ສັງກາດທີ່ປະເທດຊາດມີເອກະລາດ ແລະ ປະຊາຊົນມີອິດສະຫຼະພາບຢ່າງແທ້ຈິງ, ພາຍໃຕ້ການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ ໄດ້ເຮັດລ້ອນໜ້າທີ່ປະຫວັດສາດອັນມີກຽດສະຫງ່າ. ຈາກນັ້ນການປະຕິວັດໄດ້ກ້າວເຂົ້າສູ່ໄລຍະໃໝ່, ເຊິ່ງແມ່ນໄລຍະການປະຕິວັດສອງໜ້າທີ່ຍຸດທະສາດຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ນັບເປັນເວລາອັນຍາວນານສົມຄວນທີ່ຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມ ໂດຍການນຳໃຊ້ມະຕິຄຳສັ່ງ ບໍ່ທັນມີລັດຖະທຳມະນູນ ແລະ ກົດໝາຍເປັນບ່ອນອີງ. ມາຮອດປີ 1989 ພັກເຮົາໄດ້ດຳເນີນການເລືອກຕັ້ງສະພາປະຊາຊົນສູງສຸດຊຸດທີສອງຂຶ້ນ, ເຊິ່ງເປັນສະພາທີ່ເຮັດໜ້າທີ່ໃນການຮ່າງລັດຖະທຳມະນູນສະບັບທຳອິດແຫ່ງ ສປປ ລາວ ຂຶ້ນສຳເລັດ. ລັດຖະທຳມະນູນໄດ້ກາຍເປັນຮາກເຫງົ້າ ແລະ ພື້ນຖານອັນສຳຄັນໃນການຫັນປ່ຽນຈາກລະບົບການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມ ດ້ວຍມະຕິຄຳສັ່ງ, ດ້ວຍລັດຖະທຳມະນູນ ແລະ ກົດໝາຍເທື່ອລະກ້າວ. ລັດຖະທຳມະນູນສະບັບທຳອິດແຫ່ງ ສປປ ລາວ ໄດ້ຖືກຮັບຮອງເອົາໃນກອງປະຊຸມສະໄໝສາມັນເທື່ອທີຫົກຂອງສະພາປະຊາຊົນສູງສຸດຊຸດທີສອງ ປີ 1991 ແລະ ໄດ້ປະກາດໃຊ້ຢ່າງເປັນທາງການໃນວັນທີ 15 ສິງຫາ 1991 ມາຮອດປັດຈຸບັນ. ພ້ອມນັ້ນ, ທ່ານ ກົງເພັດ ແກ້ວບົວພາ ກຳມະການພັກແຂວງ, ຮອງປະທານສະພາປະຊາຊົນແຂວງ ໄດ້ປາຖະກະຖາເລົ່າມູນເຊື້ອຄວາມເປັນມາຂອງວັນສ້າງຕັ້ງສະພາປະຊາຊົນຂັ້ນແຂວງຄົບຮອບ 48 ປີ 4 ສິງຫາ 1978 ຫາ 4 ສິງຫາ 2026 ໄດ້ກຳນົດໃຫ້ສະພາປະຊາຊົນແຂວງເປັນອົງການຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ, ເປັນອົງການອຳນາດລັດຂັ້ນທ້ອງຖິ່ນ, ປະຕິບັດສາມພາລະບົດບາດຄື: ໜຶ່ງ ພິຈາລະນາຮັບຮອງເອົາມະຕິກຳມີຜົນບັງຄັບໃຊ້ທົ່ວໄປຂອງທ້ອງຖິ່ນ. ສອງ ຕົກລົງບັນຫາສຳຄັນພື້ນຖານຂອງທ້ອງຖິ່ນ. ສາມ ຕິດຕາມກວດກາການເຄົາລົບປະຕິບັດລັດຖະທຳມະນູນ ແລະ ກົດໝາຍຂອງບັນດາອົງການລັດຢູ່ຂັ້ນທ້ອງຖິ່ນ. ມາເຖິງປັດຈຸບັນ, ສະພາປະຊາຊົນແຂວງກໍໄດ້ຮັບການເລືອກຕັ້ງຂຶ້ນເປັນຊຸດທີ 5 ແຕ່ໃນມາດຕາ 84 ຂອງກົດໝາຍວ່າດ້ວຍສະພາປະຊາຊົນແຂວງ ແລະ ມະຕິຂອງຄະນະປະຈຳສະພາແຫ່ງຊາດ ໄດ້ກຳນົດເອົາວັນທີ 4 ສິງຫາ 1978 ເປັນວັນສ້າງຕັ້ງສະພາປະຊາຊົນຂັ້ນແຂວງ, ເຊິ່ງປີນີ້ກໍບັນຈົບຄົບຮອບ 48 ປີ. ການປາຖະກະຖາເລົ່າຄືນມູນເຊື້ອວັນປະກາດໃຊ້ລັດຖະທຳມະນູນແຫ່ງ ສປປ ລາວ ຄົບຮອບ 35 ປີ ແລະ ວັນສ້າງຕັ້ງສະພາປະຊາຊົນແຂວງ ແລະ ວັນສ້າງຕັ້ງສະພາປະຊາຊົນຂັ້ນແຂວງ ຄົບຮອບ 48 ປີໃນຄັ້ງນີ້ ເພື່ອແນໃສ່ເຮັດໃຫ້ເຂົ້າໃຈເນື້ອໃນຢ່າງເລິກເຊິ່ງ ເພື່ອນຳໄປຜັນຂະຫຍາຍເຂົ້າໃນການຈັດຕັ້ງປະຕິບັດໜ້າທີ່ວຽກງານການເມືອງ ໃຫ້ສອດຄ່ອງກັບການພັດທະນາຂອງແຕ່ລະໄລຍະໃຫ້ດີຂຶ້ນ. ເມືອງຂວາ ແຂວງຜົ້ງສາລີ ຈັດພິທີປະກາດບ້ານກົກງິ້ວ ແລະ ບ້ານຫ້ວຍຫຼາ ເປັນບ້ານປ້ອງກັນຊາດເຂັ້ມແຂງ ບ້ານທີ 47 ແລະ 48 ຂອງເມືອງ. ໂດຍການເປັນປະທານຂອງສະຫາຍ ສອນສະໜຸກ ສີສຸລາດ ກຳມະການພັກແຂວງ, ເລຂາພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງປະຈຳເມືອງ, ປະທານປ້ອງກັນຊາດ, ປ້ອງກັນຄວາມສະຫງົບຂັ້ນເມືອງ, ສະຫາຍ ພັນໂທ ອ່ອນຄຳ ດາວປະເສີດ ກຳມະການພັກເມືອງ, ເລຂາຄະນະພັກຮາກຖານ, ຫົວໜ້າການເມືອງກອງບັນຊາການທະຫານເມືອງຂວາ, ມີສະຫາຍ ພັນໂທ ບຸນທະວີ ຄຳແສນວົງ ກຳມະການພັກເມືອງ, ປະທານຄະນະກຳມະການປົກຄອງຕາແສງບົວພັນ, ຕະຫຼອດຮອດນາຍບ້ານ, ພໍ່ແມ່ປະຊາຊົນສອງບ້ານ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີ ທ່ານ ອຽງ ເອກະພົນ ເລຂາພັກບ້ານກົກງິ້ວ ໄດ້ຕາງໜ້າອົງການປົກຄອງບ້ານ ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ປກສ ປກສ ໃນໄລຍະຜ່ານມາ, ເຊິ່ງສາມາດຍາດໄດ້ຜົນງານດີເດັ່ນຫຼາຍດ້ານ ເປັນຕົ້ນແມ່ນປະຊາຊົນມີຄວາມຕື່ນຕົວສູງໃນການປົກປັກຮັກສາຄວາມສະຫງົບຮຽບຮ້ອຍ, ການຈັດຕັ້ງກອງຫຼອນປ້ອງກັນຕົວມີຄວາມເຂັ້ມແຂງ ແລະ ສາມາດແກ້ໄຂປາກົດການຫຍໍ້ທໍ້ພາຍໃນບ້ານໄດ້ທັນເວລາ. ຈາກນັ້ນ ສະຫາຍ ພັນໂທ ອ່ອນຄຳ ດາວປະເສີດ ກຳມະການພັກເມືອງ, ເລຂາຄະນະພັກຮາກຖານ, ຫົວໜ້າການເມືອງກອງບັນຊາການທະຫານເມືອງຂວາ ໄດ້ຂຶ້ນຜ່ານຂໍ້ຕົກລົງວ່າດ້ວຍການມອບໃບຢັ້ງຢືນຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ ຜ່ານການກວດກາ ປະເມີນຜົນຕາມສີ່ເນື້ອໃນສີ່ຄາດໝາຍຂອງວຽກງານສ້າງບ້ານປ້ອງກັນຊາດເຂັ້ມແຂງທັງສອງບ້ານ ສາມາດບັນລຸມາດຕະຖານຢ່າງຄົບຖ້ວນຕາມຫົກມາດຕະຖານທີ່ກະຊວງປ້ອງກັນປະເທດວາງອອກ, ເຮັດໃຫ້ບ້ານກົກງິ້ວ ແລະ ບ້ານຫ້ວຍຫຼ້າກາຍເປັນບ້ານປ້ອງກັນຊາດເຂັ້ມແຂງ ລຳດັບທີ 47 ແລະ 48 ຂອງເມືອງຂວາ ແລະ ເປັນລຳດັບທີ 208 209 ຂອງແຂວງ. ບ້ານກົກງິ້ວມີພົນລະເມືອງ 353 ຄົນ, ຍິງ 173 ຄົນ, ມີ 83 ຄອບຄົວ, ມີ 68 ຫຼັງຄາ, ປະເມີນ 68 ຄອບຄົວ. ຈາກຜົນການປະເມີນຫົກມາດຕະຖານຂອງຄອບຄົວ, ສາມາດຢັ້ງຢືນບ້ານປ້ອງກັນຊາດເຂັ້ມແຂງໄດ້ 60 ຄອບຄົວ, ເທົ່າກັບ 88.2% ຂອງຄອບຄົວທັງໝົດ ແລະ ຫົກມາດຕະຖານ ສາມາດຢັ້ງຢືນບ້ານກົກງິ້ວເປັນບ້ານປ້ອງກັນຊາດເຂັ້ມແຂງ. ບ້ານຫ້ວຍຫຼ້າມີພົນລະເມືອງ 672 ຄົນ, ຍິງ 327 ຄົນ, ມີ 135 ຄອບຄົວ, 106 ຫຼັງຄາ, ປະເມີນ 106 ຄອບຄົວ. ຈາກການປະເມີນຫົກມາດຕະຖານຂອງຄອບຄົວ, ສາມາດຢັ້ງຢືນຄອບຄົວປ້ອງກັນຊາດເຂັ້ມແຂງໄດ້ 101 ຄອບຄົວ, ເທົ່າກັບ 95.28% ຂອງຄອບຄົວທັງໝົດ. ໂອກາດນີ້ ສະຫາຍ ສອນສະໜຸກ ສີສຸລາດ ໄດ້ໂອ້ລົມ ໂດຍໄດ້ສະແດງຄວາມຍົກຍໍຊົມເຊີຍຕໍ່ຜົນງານທີ່ຍາດມາໄດ້ໃນໄລຍະຜ່ານມາ, ພ້ອມທັງເນັ້ນໃຫ້ອົງການປົກຄອງບ້ານ ແລະ ພໍ່ແມ່ປະຊາຊົນຈົ່ງສືບຕໍ່ຮັກສາມູນເຊື້ອຄວາມສາມັກຄີ, ເພີ່ມທະວີ, ສະກັດກັ້ນບັນຫາຢາເສບຕິດ ແລະ ປາກົດການຫຍໍ້ທໍ້ຕ່າງໆ ເພື່ອສ້າງບ້ານໃຫ້ມີຄວາມສະຫງົບ ແລະ ກາຍເປັນແບບຢ່າງທີ່ດີໃຫ້ແກ່ບ້ານອື່ນໆ. ພ້ອມກັນນັ້ນ, ຕ້ອງເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ປະຊາຊົນເຂົ້າໃຈຕໍ່ແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ໂດຍສະເພາະແມ່ນແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ເພື່ອຊຸກຍູ້ໃຫ້ປະຊາຊົນທຳມາຫາກິນຢ່າງຖືກຕ້ອງຕາມກົດໝາຍ, ແກ້ໄຂຊີວິດການເປັນຢູ່ໃຫ້ດີຂຶ້ນ, ປັບປຸງວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ໜັກແໜ້ນ ແລະ ເຂັ້ມແຂງດ້ານການຈັດຕັ້ງ, ໂດຍສະເພາະແມ່ນການເສີມຂະຫຍາຍລະບອບສາທິປະໄຕຂັ້ນບ້ານ ໃຫ້ສາມາດປະຕິບັດຕາມພາລະບົດບາດໜ້າທີ່ຂອງຕົນ ເພື່ອຮັກສາມູນເຊື້ອ ແລະ ນາມມະຍົດຄອບຄົວບ້ານປ້ອງກັນຊາດເຂັ້ມແຂງນີ້ໄວ້ໃຫ້ໝັ້ນຄົງຕະຫຼອດໄປ. ທ່ານຜູ້ຊົມ, ມາຮອດນີ້ຂ່າວເຊົ້າອາລຸນໃໝ່ຂອງພວກເຮົາກໍໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ໂຄສົກທັງສອງ ພ້ອມດ້ວຍທີມງານຂ່າວພາກເຊົ້າ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.